ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ. ຂໍຕ້ອນຮັບບັນດາທ່ານເຂົ້າສູ່ການລາຍງານຂ່າວເຊົ້າອະລຸນວັນໃໝ່ ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ມາພົບກັບທ່ານຜູ້ຊົມໃນເຊົ້າມື້ນີ້ ແມ່ນມື້ແຮມ 10 ຄ່ຳ ເດືອນ 5 ພ.ສ. 2567 ກົງກັບວັນອັງຄານທີ 22 ເມສາ 2025. ນຳສະເໜີຂ່າວເຊົ້າໃນພາກນີ້ໂດຍຂ້າພະເຈົ້າ ສຸດທິກຽດ ທະວີສຸກ ພ້ອມດ້ວຍພັນງາ ສຸດທິພົງ. ສະບາຍດີເອື້ອຍພັນງາ. ເຈົ້າ ສະບາຍດີ. ເຈົ້າ ສະບາຍດີຕອນເຊົ້າ. ສະບາຍດີຕອນເຊົ້າ ຫຼັງປີໃໝ່. ແມ່ນແລ້ວ. ມາພົບກັນເນາະ. ເຈົ້າ. ທ່ານຜູ້ຊົມ, ຂ່າວເຊົ້າໃນມື້ນີ້ກໍເຊັ່ນເຄີຍ ມີຫຼາຍຂ່າວທີ່ໜ້າສົນໃຈມານຳສະເໜີຕໍ່ທ່ານຜູ້ຊົມ ເປັນຕົ້ນວ່າແມ່ນຈະມາເວົ້າເຖິງວ່າບັນຍາກາດຂອງການຊື້ການຂາຍ ເຈົ້າ ຕາມທ້ອງຕະຫຼາດແຫ່ງຕ່າງໆ ໃນນະຄອນຫຼວງວຽງຈັນກັບຄືນມາຄຶກຄື້ນແລ້ວ. ເຈົ້າ. ຫຼັງຈາກທີ່ກ່ອນໜ້ານີ້ຖືວ່າຊາວຄ້າຂາຍນີ້ກໍພັກຍາວພໍສົມຄວນ. ເຈົ້າ. ແຕ່ວ່າໃນໄລຍະທີ່ມີການສະເຫຼີມສະຫຼອງບຸນປີໃໝ່ລາວນັ້ນ ບັນຍາກາດໃນທ້ອງຕະຫຼາດແຕ່ລະແຫ່ງ ເພິ່ນກໍ ເຈົ້າ ຍັງເປີດໃຫ້ບໍລິການເປັນປົກກະຕິ ແລ້ວກໍ ເຈົ້າ ມີຊາວຄ້າຂາຍມາຄ້າຂາຍປົກກະຕິ. ຖືວ່າບັນຍາກາດຢູ່ແຕ່ລະຕະຫຼາດກໍມີຄວາມຄຶກຄື້ນ. ເຈົ້າ. ເຈົ້າ. ພ້ອມດຽວກັນນັ້ນ ໃນຂ່າວເຊົ້າມື້ນີ້ ພວກເຮົາກໍຈະມີຂ່າວກ່ຽວກັບການອັນເຊີນອົງພະບາງພຸດທະລາວັນ ຂຶ້ນປະທັບແທ່ນເດີມ ເພື່ອເນື່ອງໃນໂອກາດທີ່ວ່າເພິ່ນໄດ້ອັນເຊີນລົງມາຫົດສົງ ເນື່ອງໃນໂອກາດປີໃໝ່ລາວທີ່ຜ່ານມານີ້. ເຈົ້າ. ທ່ານຜູ້ຊົມ, ທຳອິດນີ້ ພວກເຮົາຈະມາຕິດຕາມທີ່ແຈ້ງການຂອງກະຊວງການຕ່າງປະເທດ ກ່ຽວກັບສະຫາຍ ເລືອງເກືອງ ປະທານປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ພ້ອມດ້ວຍຄະນະຜູ້ແທນຂັ້ນສູງ ຈະເດີນທາງມາຢ້ຽມຢາມທາງລັດຖະກິດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໃນລະຫວ່າງວັນທີ 24 ຫາ 25 ເມສາ 2025. ຊີວະປະຫວັດຫຍໍ້ ທ່ານ ເລືອງເກືອງ, ວັນເດືອນປີເກີດ ວັນທີ 15 ສິງຫາ ປີ 1957, ບ້ານເກີດ ບ້ານ ຍືເລົາ ນະຄອນຫວຽດຈິ ແຂວງຟູທອກ. ລະດັບວິຊາສະເພາະ ປະລິນຍາຕີກໍ່ສ້າງພັກ ແລະ ການປົກຄອງລັດ, ລະດັບທິດສະດີການເມືອງຊັ້ນສູງ, ວັນເດືອນປີເຂົ້າພັກ ກໍລະກົດ ປີ 1978. ປະຫວັດການເຄື່ອນໄຫວວຽກງານໂດຍຫຍໍ້, ເດືອນກຸມພາ ປີ 1975 ເຂົ້າຮ່ວມກອງທັບ, ເດືອນພຶດສະພາ 2003 ຫາມີນາ 2006 ເປັນຮອງຫົວໜ້າບັນຊາການເລຂາຄະນະພັກກອງພົນໃຫຍ່ທີ 2 ພົນຈັດຕະວາ. ເດືອນເມສາ ປີ 2006 ຫາເດືອນທັນວາ ປີ 2007 ບັນຊາການດ້ານການເມືອງ ເລຂາຄະນະພັກກອງພົນໃຫຍ່ທີ 2 ພົນຈັດຕະວາ. ເດືອນມັງກອນ 2008 ຫາພຶດສະພາ 2011 ບັນຊາການດ້ານການເມືອງ ເລຂາຄະນະພັກທະຫານເຂດ ກຳມະການສູນກາງພັກສະໄໝທີ 11 ໃນເດືອນມັງກອນ ປີ 2011 ເປັນພົນຕີ ເດືອນສິງຫາ 2009. ເດືອນມິຖຸນາ ປີ 2011 ກຳມະການສູນກາງພັກສະໄໝທີ 11 ຮອງຫົວໜ້າກົມໃຫຍ່ການເມືອງກອງທັບປະຊາຊົນຫວຽດນາມ ເປັນພົນໂທ ໃນເດືອນທັນວາ 2014. ເດືອນມັງກອນ ປີ 2016 ເປັນເລຂາທິການສູນກາງພັກສະໄໝທີ 12 ຮອງຫົວໜ້າກົມໃຫຍ່ການເມືອງກອງທັບປະຊາຊົນຫວຽດນາມ. ເດືອນພຶດສະພາ ປີ 2016 ຫາເດືອນທັນວາ ປີ 2020 ເປັນເລຂາທິການສູນກາງພັກສະໄໝທີ 12 ກຳມະການຄະນະປະຈຳຄະນະພັກທະຫານສູນກາງ, ຫົວໜ້າກົມໃຫຍ່ການເມືອງກອງທັບປະຊາຊົນຫວຽດນາມ, ຫົວໜ້າຄະນະກຳມະການກວດກາຄະນະພັກທະຫານສູນກາງ ເປັນພົນເອກ ເດືອນມັງກອນ ປີ 2019. ເດືອນມັງກອນ ປີ 2021 ຫາເດືອນເມສາ 2024 ກຳມະການກົມການເມືອງສະໄໝທີ 13 ກຳມະການຄະນະປະຈຳຄະນະພັກທະຫານສູນກາງ, ຫົວໜ້າກົມໃຫຍ່ການເມືອງກອງທັບປະຊາຊົນຫວຽດນາມ, ຫົວໜ້າຄະນະກຳມະການກວດກາຄະນະພັກທະຫານສູນກາງ ເປັນພົນເອກ. ເດືອນພຶດສະພາ ປີ 2024 ຫາເດືອນຕຸລາ ປີ 2024 ເປັນກຳມະການກົມການເມືອງສະໄໝທີ 13 ຜູ້ປະຈຳການຄະນະເລຂາທິການສະໄໝທີ 13 ຮອງຫົວໜ້າຄະນະຊີ້ນຳສູນກາງກ່ຽວກັບການປ້ອງກັນຕ້ານການສໍ້ລາດບັງຫຼວງ ຫຍໍ້ທໍ້. ວັນທີ 21 ເດືອນຕຸລາ 2024 ສະພາແຫ່ງຊາດຊຸດທີ 15 ເລືອກຕັ້ງເປັນປະທານປະເທດຫວຽດນາມ, ເປັນກຳມະການສູນກາງພັກສະໄໝທີ 11 12 13 ເລຂາທິການສູນກາງພັກສະໄໝທີ 12 ກຳມະການກົມການເມືອງສະໄໝທີ 13. ມາຕໍ່ດ້ວຍຂ່າວກ່ຽວກັບການວາງກະຕ່າດອກໄມ້ຢູ່ຕໍ່ໜ້າຮູບປັ້ນຫຼໍ່ປະທານໄກສອນ ພົມວິຫານ ເນື່ອງໃນໂອກາດວັນສ້າງຕັ້ງຊາວໜຸ່ມປະຊາຊົນປະຕິວັດລາວຄົບຮອບ 70 ປີ. ຕອນເຊົ້າຂອງມື້ວັນທີ 21 ເມສາ 2025 ນີ້ ທີ່ພິພິທະພັນປະທານໄກສອນ ພົມວິຫານ ຄະນະເລຂາທິການສູນກາງຊາວໜຸ່ມປະຊາຊົນປະຕິວັດລາວ ນຳໂດຍສະຫາຍ ມອນໄຊ ລາວມົວຊົງ ກຳມະການສຳຮອງສູນກາງພັກ, ເລຂາຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ ພ້ອມດ້ວຍພະນັກງານສູນກາງຊາວໜຸ່ມ ແລະ ຄະນະບໍລິຫານງານຊາວໜຸ່ມກະຊວງ, ອົງການ ແລະ ນະຄອນຫຼວງວຽງຈັນ ໄດ້ນຳເອົາກະຕ່າດອກໄມ້ມາຄຳນັບຢູ່ທີ່ຮູບປັ້ນຫຼໍ່ຂອງປະທານໄກສອນ ພົມວິຫານ ເນື່ອງໃນໂອກາດຂອງການຊົມເຊີຍວັນສ້າງຕັ້ງຊາວໜຸ່ມປະຊາຊົນປະຕິວັດລາວຄົບຮອບ 70 ປີ 14 ເມສາ 1955 ເຖິງ 14 ເມສາ 2025 ເພື່ອເປັນການສະແດງເຖິງຄວາມເຄົາລົບຮັກ, ຄວາມກະຕັນຍູຮູ້ບຸນຄຸນຢ່າງສູງ ຕໍ່ຄຸນງາມຄວາມດີ ແລະ ຜົນງານອັນໃຫຍ່ຫຼວງຂອງປະທານໄກສອນ ພົມວິຫານ ທີ່ໄດ້ສ້າງໄວ້ໃຫ້ແກ່ການຈັດຕັ້ງພັກລັດ ແລະ ປວງຊົນລາວທັງຊາດ, ໂດຍສະເພາະກໍແມ່ນຕໍ່ສະມາຊິກຊາວໜຸ່ມປະຊາຊົນປະຕິວັດລາວ. ສະນັ້ນ, ຊາວໜຸ່ມຮຸ່ນສືບທອດ ຈົ່ງພ້ອມກັນສືບຕໍ່ໃນການປົກປັກຮັກສາ ແລະ ເສີມຂະຫຍາຍມູນເຊື້ອອັນລ້ຳຄ່າ ຕາມແນວຄິດ ແລະ ອຸດົມການຂອງປະທານໄກສອນ ພົມວິຫານ ໃນການນຳພາຊີ້ນຳຊາວໜຸ່ມໃຫ້ນັບມື້ນັບໜັກແໜ້ນເຂັ້ມແຂງ, ເປັນກຳລັງປະຈັນບານນຳໜ້າ ແລະ ເປັນຜູ້ສືບທອດພາລະກິດປະຕິວັດຂອງພັກຂອງຊາດ ດ້ວຍຄວາມຈົງຮັກພັກດີ ໃຫ້ສົມກັບນາມມະຍົດທີ່ປະທານໄກສອນ ພົມວິຫານ ໄດ້ມອບໄວ້ໃຫ້ແກ່ຊາວໜຸ່ມທີ່ວ່າ, ຊາວໜຸ່ມຈົ່ງກາຍເປັນດັ່ງນົກອິນຊີທີ່ບໍ່ຫວັ່ນກົວຕໍ່ພາຍຸລົມແດງ, ຈົ່ງກາຍເປັນສິນໄຊແຫ່ງຍຸກສະໄໝຂອງພວກເຮົາ. ຊີວິດ ແລະ ພາລະກິດປະຕິວັດຂອງປະທານໄກສອນ ພົມວິຫານ ຍືນຍົງໃນດວງໃຈຂອງພວກເຮົາຕະຫຼອດໄປ. ທາງພະແນກຕຳຫຼວດສະກັດກັ້ນ ແລະ ຕ້ານອັກຄີໄພ ກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ໄດ້ມອບລົດມອດໄຟໃຫ້ແກ່ມູນນິທິຈີນ 1628 ນະຄອນຫຼວງວຽງຈັນ. ພິທີໄດ້ຈັດຂຶ້ນໃນວັນທີ 19 ເມສາ 2025 ທີ່ຜ່ານມານີ້. ໃນພິທີ ພັນໂທ ຄຳເພັດ ດາລາວົງ ຫົວໜ້າພະແນກຕຳຫຼວດສະກັດກັ້ນ ແລະ ຕ້ານອັກຄີໄພ ໄດ້ຜ່ານຂໍ້ຕົກລົງວ່າດ້ວຍການມອບລົດມອດໄຟໃຫ້ໜ່ວຍງານມູນນິທິຈີນ 1628 ນະຄອນຫຼວງວຽງຈັນ, ອີງຕາມຂໍ້ຕົກລົງຂອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ອີງຕາມບົດລາຍງານຂອງຄະນະປະມູນຈັດຊື້ຈັດຈ້າງ ປກສ ນະຄອນຫຼວງວຽງຈັນ, ຫົວໜ້າກອງບັນຊາການ ປກສ ນະຄອນຫຼວງວຽງຈັນ ຕົກລົງມອບລົດປະເພດລົດມອດໄຟເຄມີ ໝາຍເລກທະບຽນ ປກສ 0081 ຍີ່ຫໍ້ໂຮໂວ 10 ຕົ້ນ ສີແດງ ພວງມາໄລຊ້າຍ ບັນຈຸນ້ຳ 10,000 ລິດ ໃຫ້ແກ່ໜ່ວຍງານມູນນິທິຈີນ 1628 ນະຄອນຫຼວງວຽງຈັນ. ໃຫ້ກຽດມອບໂດຍ ພັນເອກ ກົງຄະນາ ລັງສຸກ ຮອງຫົວໜ້າກອງບັນຊາການ ປກສ ນະຄອນຫຼວງວຽງຈັນ, ຮັບໂດຍທ່ານ ອ່າງ ຫານວິຈິດ ຮອງປະທານສະມາຄົມມູນນິທິຈີນ, ເຂົ້າຮ່ວມເປັນພະຍານ ມີທ່ານ ເລັງສະຫວັນ ວາລີ ປະທານກິດຕິມະສັກສະມາຄົມຈີນນະຄອນຫຼວງວຽງຈັນ ພ້ອມດ້ວຍອາສາສະໝັກເຂົ້າຮ່ວມ. ຜົນງານຂອງມູນນິທິ ຫຼືວ່າໜ່ວຍກູ້ໄພ 1628 ນີ້ ໄດ້ເຮັດຫຼ້ອນໜ້າທີ່ທຸກໆປະການ, ເຊິ່ງວ່າໃຫ້ຄວາມໄວ້ເນື້ອເຊື່ອໃຈຈາກຂັ້ນເທິງ ຈຶ່ງໄດ້ມອບໃຫ້ອີກຄັນໜຶ່ງໃຫ້ພວກເຮົາໄປດຳເນີນ. ພວກເຮົາກໍຖືເອົາໂອກາດນີ້ ຂໍສະແດງຄວາມຮູ້ບຸນຄຸນຢ່າງເລິກເຊິ່ງມາຍັງກອງບັນຊາການ ປກສ ທາງປະເທດຊາດທີ່ໄດ້ໄວ້ເນື້ອເຊື່ອໃຈ ແລະກະໃຫ້ຄວາມສະໜັບສະໜູນແກ່ມູນນິທິ ກໍຄື 1628 ພວກເຮົາ. ທີ່ຜ່ານມາແຕ່ລະປີເຮົາກໍມາ ເຖິງປີນີ້ກໍເກືອບ 10 ປີລະ ທີ່ຜ່ານມາແຕ່ລະປີກໍເລື່ອງຊ່ວຍເຫຼືອສັງຄົມມະຫາສານ ຄືວ່ານີ້ນະ ຄືປີ 2024 ທີ່ຜ່ານມາ 2,000 ກວ່າເຫດ ມັນກໍມີເລື່ອງອຸບັດຕິເຫດແດ່ ເລື່ອງສຸກເສີນແດ່ ເລື່ອງຕີກັນແດ່ ເລື່ອງກ່ຽວກັບເລື່ອງໄຟໄໝ້ແດ່ ຫຼາຍຢ່າງຕ່າງໆເນາະ ເສຍຊີວິດກໍຫຼາຍເຈົ້າ. ແລ້ວກໍສັງຄົມກໍເວົ້າວ່າ ເລື່ອງເງິນທີ່ມາຈາກໃສແດ່ຈັ່ງຊີ້ນະ ຫຼັກໆກໍເຮົາອາໄສມູນນິທິຈີນ ສະມາຄົມຈີນ ແລ້ວກໍພວກນັກທຸລະກິດຈີນຢູ່ລາວນີ້ແຫຼະ ເຂົາເຈົ້າກໍຊ່ອຍນີ້ແຫຼະ. ພິທີມອບຮັບລົດມອດໄຟຄັ້ງນີ້ແມ່ນມີປະໂຫຍດສູງສຸດໃນການປະກອບສ່ວນຊ່ວຍເຫຼືອສັງຄົມ ກໍຄືສະກັດກັ້ນ ແລະ ຕ້ານອັກຄີໄພ ເພາະວ່ານະຄອນຫຼວງວຽງຈັນແມ່ນສູນກາງທາງດ້ານເສດຖະກິດ, ວັດທະນະທຳ, ສັງຄົມ, ມີພົນລະເມືອງອາໄສຢູ່ຫຼາຍ, ການປຸກສ້າງອາຄານທີ່ຢູ່ອາໄສຫຼາຍ ແລະ ມີຄວາມແອອັດ. ຍ້ອນແນວນັ້ນຈຶ່ງປາສະຈາກບໍ່ໄດ້ເລື່ອງອັກຄີໄພທີ່ອາດຈະເກີດຂຶ້ນ. ເມື່ອເກີດຂຶ້ນແລ້ວ, ມັນໄດ້ສ້າງຄວາມເສຍຫາຍຕໍ່ສັງຄົມ, ຄອບຄົວ, ຊຸມຊົນຢ່າງຫຼວງຫຼາຍ. ໄລຍະທີ່ຜ່ານມາ, ມູນນິທິຈີນໄດ້ເປັນສ່ວນໜຶ່ງປະກອບສ່ວນຊ່ວຍເຈົ້າໜ້າທີ່ໄດ້ເປັນຢ່າງດີໃນການຊ່ວຍເຫຼືອດ້ານອັກຄີໄພ, ອຸບັດຕິເຫດຕາມທ້ອງຖະໜົນ, ສົ່ງຜູ້ບາດເຈັບນຳສົ່ງໂຮງໝໍ ແລະ ຊ່ວຍເຫຼືອດ້ານອື່ນໆ. ບໍລິສັດ FMB ພັດທະນາເຕັກນິກ ແລະ ການຄ້າຈຳກັດ, ໂຊຮູມ ແລະ ສູນສ້ອມແປງລົດທີ່ທັນສະໄໝ, ທີ່ໄດ້ຮັບຄວາມໄວ້ວາງໃຈຈາກລູກຄ້າຕະຫຼອດມາ, ໃນການບໍລິການໂດຍທີມງານຄຸນນະພາບ, ພ້ອມມອບຂໍ້ສະເໜີທີ່ດີທີ່ສຸດໃຫ້ກັບລູກຄ້າ ແລະ ພວກເຮົາຍັງມີທີມງານຊ່າງທີ່ມີປະສົບການສູງ, ສາມາດວິເຄາະບັນຫາ, ແກ້ໄຂບັນຫາໃຫ້ຖືກຈຸດ ແລະ ວ່ອງໄວ. ສະຖານທີ່ຕັ້ງຢູ່ບ້ານດຸງ, ເມືອງໄຊເສດຖາ, ນະຄອນຫຼວງວຽງຈັນ, ຕິດກັບໄຟແດງນາຄວາຍ ເສັ້ນທາງ 450 ປີ. ສາມາດຕິດຕໍ່ເບີໂທ ແລະ ວັອດແອັບ 021 218 585 ແລະ 020 554 67308, ເຟສບຸກ FMB Development Technical and Commercial Company Limited, ອີເມວ fmbcarshowroom99@gmail.com. ນຶກເຖິງໂຊຣູມ ແລະ ສູນສ້ອມແປງລົດ ໃຫ້ນຶກເຖິງບໍລິສັດ FMB ພັດທະນາເຕັກນິກ ແລະ ການຄ້າຈຳກັດ. ເມື່ອເວົ້າເຖິງວ່າການມອບລົດ ມອບໄຟໃນ ເຈົ້າ ເທື່ອນີ້ນີ້ກໍແມ່ນຈະເປັນການສ້າງຜົນປະໂຫຍດໃຫ້ແກ່ສາທາລະນະແທ້ໆ ເພາະວ່າ ເຈົ້າ ເວົ້າເຖິງວ່າເລື່ອງຂອງອັກຄີໄພທີ່ເກີດຂຶ້ນໃນແຕ່ລະປີກໍຍັງເຫັນວ່າມີຕົວເລກທີ່ສູງຢູ່. ແມ່ນແລ້ວ. ສະນັ້ນໃນປີນີ້ເລີ່ມຕັ້ງແຕ່ຫົວປີເປັນຕົ້ນມານີ້ແມ່ນພາກສ່ວນຕ່າງໆ ໂດຍສະເພາະກໍແມ່ນພາກສ່ວນທີ່ກ່ຽວຂ້ອງ ເພິ່ນກໍໄດ້ມີການອອກມາໂຄສະນາ ອອກມາໃຫ້ຂໍ້ມູນກ່ຽວກັບ ເຈົ້າ ການຕ້ານອັກຄີໄພທີ່ອາດຈະເກີດຂຶ້ນ. ເຈົ້າ ໂດຍສະເພາະໃນໄລຍະລະດູແລ້ງ ລະດູແລ້ງ ລະດູ ອາກາດຮ້ອນ ແມ່ນລະ ການເກີດອັກຄີໄພກໍຈະເກີດໄດ້ຫຼາຍກໍລະນີ ໄຟຟ້າລັດວົງຈອນແດ່ ຫຼືວ່າການຈູດເລົາເຜົາປ່າແດ່ ກໍເຮັດໃຫ້ເກີດໄຟໄໝ້ລາມປ່າໄດ້. ໄຟໄໝ້ລາມປ່າໄດ້. ເຈົ້າ ເອົາ ທ່ານຜູ້ຊົມ ມາເບິ່ງທີ່ຂ່າວກ່ຽວກັບບັນຍາກາດຂອງການຊື້ການຂາຍ. ແນ່ນອນໃນໄລຍະກ່ອນບຸນປີໃໝ່ລາວ ບັນຍາກາດການຊື້ການຂາຍກໍຈະຄຶກຄື້ນເປັນພິເສດ. ເຈົ້າ ລວມໄປເຖິງໄລຍະທີ່ມີການສະເຫຼີມສະຫຼອງບຸນປີໃໝ່ລາວ ກໍຄືວັນທີ 14 15 16 ຕາມທ້ອງຕະຫຼາດແຫ່ງຕ່າງໆໃນນະຄອນຫຼວງວຽງຈັນນີ້ ກໍຍັງມີບັນຍາກາດທີ່ຄຶກຄື້ນ ເຖິງແມ່ນວ່າຊາວຄ້າຂາຍຈຳນວນໜຶ່ງເພິ່ນຈະພັກຍາວ ກໍຄື ເຈົ້າ ພັກແລ້ວກັບຄືນສູ່ພູມລຳເນົາ ຫຼືວ່າໄປຫຼິ້ນປີໃໝ່. ແຕ່ວ່າມາຮອດປັດຈຸບັນນີ້ ບັນຍາກາດການຊື້ການຂາຍຕາມທ້ອງຕະຫຼາດແຫ່ງຕ່າງໆໃນນະຄອນຫຼວງວຽງຈັນ ກໍເຫັນວ່າກັບຄືນມາມີບັນຍາກາດທີ່ຄຶກຄື້ນ ເຊັ່ນດຽວກັບບັນຍາກາດຂອງການຄ້າຂາຍຢູ່ທີ່ຕະຫຼາດລາວຂາຍຍົກຂາຍຍ່ອຍໃນນະຄອນຫຼວງວຽງຈັນ ກັບຄືນມາຄຶກຄື້ນ. ທ່ານ ສົມຫວັງ ໄຊຊົມພູ ຫົວໜ້າຄະນະຈັດສັນຕະຫຼາດລາວຂາຍຍົກຂາຍຍ່ອຍ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ ໄລຍະຜ່ານມາ ໂດຍສະເພາະກໍແມ່ນໄລຍະຂອງການສະເຫຼີມສະຫຼອງສົ່ງທ້າຍປີເກົ່າຕ້ອນຮັບປີໃໝ່ລາວ ພ.ສ. 2568 ເຫັນວ່າມີບັນຍາກາດຂອງການຊື້ຂາຍຢູ່ຕະຫຼາດລາວແຫ່ງນີ້ ມີຊາວຄ້າຂາຍຈຳນວນຫຼາຍມາໃຊ້ບໍລິການ ເຮັດໃຫ້ມີບັນຍາກາດທີ່ຄຶກຄື້ນ. ແລະ ພ້ອມນີ້ຊາວຄ້າຂາຍ ແລະ ລູກຄ້າທີ່ເຄີຍມາໃຊ້ບໍລິການຈຳນວນໜຶ່ງ ກໍໄດ້ພາກັນກັບບ້ານເກີດເມືອງນອນ ເພື່ອໄປສະເຫຼີມສະຫຼອງປີໃໝ່ລາວກັບຍາດຕິພີ່ນ້ອງ. ແລະ ມາຮອດປັດຈຸບັນນີ້ເຫັນໄດ້ວ່າບັນຍາກາດຂອງການຊື້ການຂາຍກໍແມ່ນກັບມາຄຶກຄື້ນເປັນປົກກະຕິແລ້ວ. ຖືວ່າຫຼັງຈາກສິ້ນສຳເລັດປີໃໝ່ເນາະ ຖືວ່າດຽວນີ້ຕະຫຼາດເຮົາກໍກັບມາຄຶກຄື້ນຄືເກົ່າເນາະ ຖືວ່າກໍແມ່ຄ້າຊາວຂາຍກໍເຂົ້າມາຂາຍປົກກະຕິເນາະ. ແຕ່ວ່າໃນຊ່ວງປີໃໝ່ກໍມີບາງຮ້ານກໍເປີດ ບາງຮ້ານກໍພັກໄປກິນປີໃໝ່ເນາະ ກໍສ່ວນຫຼາຍກໍເປີດເນາະ. ກໍຢາກເຊີນຊວນບັນດາລູກຄ້າເນາະ ທັງຊາວຄ້າຂາຍ ທັງຜູ້ມາຈັບຈ່າຍໃຊ້ສອຍ ຜູ້ເຂົ້າມາຊື້ ລູກຄ້າທົ່ວໄປເນາະ ຢາກໃຫ້ເຊີນຊວນກັນເຂົ້າມາຕະຫຼາດລາວເນາະ ເພາະວ່າຕະຫຼາດລາວເຮົາຖືວ່າເປັນຕະຫຼາດລາວ ເປັນຕະຫຼາດຂາຍຍົກຂາຍຍ່ອຍເນາະ ມີສິນຄ້າທຸກປະເພດເນາະ ທີ່ວ່າໃຫ້ເລືອກເນາະ ແລ້ວກໍມີບໍລິການຕັ້ງແຕ່ ເປີດບໍລິການຕັ້ງແຕ່ 4 ໂມງເຊົ້າເນາະ ຈົນຮອດ 10 ໂມງແລງເນາະ ເຮົາເປີດ ຖືວ່າສິນຄ້າມີທຸກຢ່າງຢູ່ໃນຕະຫຼາດເຮົາເນາະ. ລາຄາຖືວ່າ ສ່ວນລາຄາສິນຄ້າແມ່ນພວກເຮົາເອົາຕາມທີ່ວ່າທາງພະແນກອຸດສາຫະກຳການຄ້ານະຄອນຫຼວງກັບເມືອງເປັນຜູ້ກຳນົດໃຫ້ເນາະ. ລາຄາໝູເຮົາເນາະ ລາຄາໝູເຮົານີ້ກໍມີໃຫ້ເລືອກ ມີໂຕຕ່ຳສຸດ ແລ້ວກໍສູງສຸດເນາະ ເພາະວ່າຢູ່ໃນຕະຫຼາດເຮົາຫັ້ນ ເຮົາໄດ້ໄປເຊັນສັນຍາກັບເບທາໂກເນາະ ແລະ ເຮົາໄດ້ໃຫ້ລູກຄ້າທີ່ວ່າເລືອກລາຄາ ຖ້າວ່າຢາກໄດ້ຖືກເນາະ ຖືກກວ່າໂຕອື່ນ ຕະຫຼາດອື່ນ ແມ່ນເຮົາກໍຈະເປັນໂຊນໜຶ່ງຕ່າງຫາກ ໂຊນເບທາໂກ ໝູເບທາໂກ ຖືກຫຼັກອະນາໄມ ແລ້ວກໍມີຄຸນນະພາບ ແລ້ວກໍລາຄາຖືກເນາະ. ແລ້ວກໍໝູທົ່ວໄປເຮົາກໍມີ ປະເພດແບ້ ງົວຄວາຍກໍມີເນາະ ແຕ່ວ່າເລີ່ມຕົ້ນທີ່ອັນປະເພດຊີ້ນເນາະ ປະເພດໜຶ່ງເນາະ ຖືວ່າລາຄາ 95 ພັນກໍມີ ເຮົາກໍມີເນາະ. ຕະຫຼາດລາວຂາຍຍົກຂາຍຍ່ອຍເປັນຕະຫຼາດໃຫຍ່ແຫ່ງໜຶ່ງຢູ່ນະຄອນຫຼວງວຽງຈັນ ເຊິ່ງເປັນຕະຫຼາດຂາຍຍົກຂາຍຍ່ອຍ ແລະ ຄະນະຈັດສັນກໍໄດ້ມີການແບ່ງເຂດລະອຽດ ເພື່ອສ້າງຄວາມສະດວກສະບາຍໃຫ້ກັບລູກຄ້າທີ່ມາໃຊ້ບໍລິການ. ຕະຫຼາດເຮົາຖືວ່າເຮົາໄດ້ແບ່ງໂຊນຊັດເຈນເນາະ ໂຊນ ເປັນໂຊນຜັກກໍຢູ່ຕ່າງຫາກອີກເນາະ, ໂຊນໝາກກໍຢູ່ທາງໜຶ່ງອີກເນາະ, ຂອງແຫ້ງກໍຢູ່ໂຊນໜຶ່ງຕ່າງຫາກ, ເປັນຊີ້ນເນາະ, ຊີ້ນເຮົາກໍຈັດເປັນໂຊນຄືກັນ, ງົວກໍຢູ່ໂຊນໜຶ່ງ, ແບ້ກໍຢູ່ໂຊນໜຶ່ງ, ໝູພັນກໍຢູ່ໂຊນໜຶ່ງ, ໝູເບທາໂກກໍຢູ່ໂຊນໜຶ່ງເນາະ, ເລືອກຊື້ໄດ້ຕາມສະບາຍເນາະ. ຂໍຝາກໄປມາຍັງບັນດາລູກຄ້າເບິດທຸກທ່ານເນາະ, ທັງຜູ້ຊື້ຜູ້ຂາຍເນາະ, ຢາກເຊີນຊວນເຂົ້າມາໃຊ້ບໍລິການຕະຫຼາດລາວເຮົາເນາະ. ຕົວນີ້ເປັນຕະຫຼາດຂອງລາວເຮົາເນາະ, ແລ້ວກໍເປັນຕະຫຼາດໃຫຍ່ເນາະ, ເປັນຕະຫຼາດຂາຍຍົກຂາຍຍ່ອຍ, ແລ້ວກໍສິນຄ້າມີທຸກຢ່າງ ຮອງຮັບທຸກອັນເນາະ. ຕະຫຼາດເຮົາເປີດຕະຫຼອດເນາະ, ກັນວ່າໃຫ້ມາລອງເບິ່ງ ຈະເຫັນວ່າສິນຄ້າເຮົາມີຫຼາກຫຼາຍແທ້ໆເນາະ, ແລ້ວກໍມີໃຫ້ເລືອກທຸກໝາກໄມ້ທຸກລະດູ ມີຈຳໜ່າຍ, ພືດຜັກຊີ້ນກໍມີຮອງຮັບບໍ່ໃຫ້ຂາດເນາະ ຕະຫຼາດເຮົາ. ຕະຫຼາດແຫ່ງນີ້ແມ່ນຕັ້ງຢູ່ບ້ານສະພັງເມິກ ຖະໜົນ 450 ປີ, ຕິດກັບຄິວລົດສາຍໃຕ້ ເມືອງໄຊທານີ ນະຄອນຫຼວງວຽງຈັນ. ເປີດໃຫ້ບໍລິການທຸກວັນ ເລີ່ມແຕ່ເວລາ 4 ໂມງເຊົ້າ ເຖິງເວລາ 22 ໂມງ. ເຫັນໄດ້ວ່າບັນຍາກາດການຊື້ການຂາຍຕາມທ້ອງຕະຫຼາດນີ້ແມ່ນແຫ່ງຕ່າງໆ ກັບຄືນມາສູ່ ເຈົ້າ ປົກກະຕິແລ້ວ ເພາະວ່າ ເຈົ້າ ແມ່ຄ້າຊາວຂາຍກໍກັບຄືນມາໃນການມາໃຫ້ບໍລິການ. ເຈົ້າ ນອກຈາກນັ້ນກໍທ່ານພໍ່ຄ້າຊາວຂາຍທີ່ຢູ່ທາງຕ່າງຖິ່ນ ເພິ່ນກໍກັບເມືອບ້ານເມືອເຮືອນ ເພິ່ນກໍນຳເອົາສິນຄ້າທ້ອງຖິ່ນກັບຄືນເຂົ້າມາຂາຍອີກ. ເຈົ້າ ເນາະ ແລະ ພ້ອມດຽວກັນນີ້ ໃນໄລຍະຂອງການສະເຫຼີມສະຫຼອງບຸນປີໃໝ່ລາວ ໃນແຕ່ລະປີກ່ອນຮອດບຸນປີໃໝ່ລາວນີ້ ຫຼືວ່າບຸນສຳຄັນຕ່າງໆນີ້ ຫຼາຍຄົນກໍຊິເກີດຄວາມກັງວົນວ່າ ເປັນຫ່ວງວ່າຢ້ານສິນຄ້າອຸປະໂພກບໍລິໂພກບໍ່ພຽງພໍ ເຈົ້າ ກັບຄວາມຕ້ອງການຂອງສັງຄົມ. ເຈົ້າ ແຕ່ວ່າໃນແຕ່ລະປີທາງໜ່ວຍງານກ່ຽວຂ້ອງເພິ່ນກໍໄດ້ສຸມໃສ່ວຽກງານນີ້ ເຈົ້າ ແລະ ໃນແຕ່ລະປີກໍມີຄວາມພຽງພໍອີກ ເຊັ່ນວ່າ ເຈົ້າ ຊີ້ນປາອາຫານກໍບໍ່ຂາດ. ແມ່ນແລ້ວ ເນາະ ໂດຍສະເພາະທາງກະຊວງອຸດສາຫະກຳ ແລະ ການຄ້າ ເພິ່ນກໍໄດ້ເອົາໃຈໃສ່ເປັນພິເສດ ມີການຊີ້ນຳຢ່າງໃກ້ຊິດຕິດແທດ. ເຈົ້າ ໃຫ້ລາຄາບໍ່ມີການເອົາລັດເອົາປຽບ ແມ່ນແລ້ວ ບໍ່ມີການສວຍໂອກາດໃນການຂຶ້ນລາຄາ ເຈົ້າ ແລະ ພ້ອມດຽວກັນນີ້ປະລິມານກໍແມ່ນ ພຽງພໍ ພຽງພໍ. ເຈົ້າ ທ່ານຜູ້ຊົມທີ່ເຄົາລົບ ມາຕໍ່ດ້ວຍຂ່າວພິທີບຳເພັນກຸສົນສະລີລະສັງຂານຂອງພະອາຈານໃຫຍ່ ມະຫາບຸນມາ ສິມມາພົມ. ໃນຕອນແລງຂອງມື້ວັນທີ 19 ເມສາ 2025 ນີ້ ທີ່ຫໍທຳມະສະພາ ວັດທາດຫຼວງເໜືອ ເມືອງໄຊເສດຖາ ນະຄອນຫຼວງວຽງຈັນ, ຄະນະກຳມະການສູນກາງແນວລາວສ້າງຊາດ ຊຶ່ງນຳໂດຍທ່ານປະລິນຍາເອກ ສິນລະວົງ ຄຸດໄພທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ, ໂດຍມີບັນດາຮອງປະທານສູນກາງແນວລາວສ້າງຊາດ ປະຈຳການ ແລະ ບໍ່ປະຈຳການ, ຄະນະທີ່ປຶກສາ ແລະ ຄູ່ຮ່ວມງານຂອງທາງສູນກາງແນວລາວສ້າງຊາດ ໄດ້ຮ່ວມກັນເປັນເຈົ້າພາບພິທີບຳເພັນກຸສົນສະລີລະສັງຂານຂອງພະອາຈານໃຫຍ່ ມະຫາບຸນມາ ສິມມາພົມ ອະດີດປະທານສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໂດຍມີທ່ານນາງ ສວນສະຫວັນ ວິຍະເກດ ລັດຖະມົນຕີກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ, ທ່ານປ້າ ນາລີ ສີສຸລິດ ພັນລະຍາຂອງພະນະທ່ານປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ບັນດາຄອບຄົວ, ການນຳພັກລັດ, ພະນັກງານລັດຖະກອນ ອ້ອມຂ້າງສູນກາງແນວລາວສ້າງຊາດ ແລະ ພະນັກງານຈາກທາງພາກສ່ວນຂອງນະຄອນຫຼວງວຽງຈັນ, ຕະຫຼອດຮອດພໍ່ແມ່ພີ່ນ້ອງຊາວພຸດທະສາສະນິກະຊົນຊາວນະຄອນຫຼວງວຽງຈັນກໍໄດ້ເຂົ້າຮ່ວມ. ໃນພິທີຄັ້ງນີ້, ທ່ານປະທານສູນກາງແນວລາວສ້າງຊາດກໍໄດ້ໄຕ້ທຽນບູຊາພະລັດຕະນະໄຕ, ຈາກນັ້ນກໍໄດ້ພ້ອມກັນໄຫວ້ພະສະມາທານສິນຫ້າສິກຂາບົດ ແລະ ຮັບຟັງພະສົງສູດອະພິທຳ ແລະ ພ້ອມທັງຟັງທຳມະເທດສະໜາໜຶ່ງກັນ ເພື່ອປະດັບສະຕິປັນຍາໃນການບຳເພັນກຸສົນ. ພ້ອມກັນນັ້ນ, ປະທານພ້ອມດ້ວຍຄະນະກໍໄດ້ຖວາຍຜ້າບັງສະກຸນແດ່ຄະນະສົງ, ພ້ອມທັງມອບຖວາຍປັດໄຈໃຫ້ແກ່ທາງຄະນະກຳມະການສູນກາງແນວລາວສ້າງຊາດ ເພື່ອຮ່ວມກັນສົມທົບອະນຸໂມທະນາໃນເບື້ອງຕົ້ນຈຳນວນ 58 ລ້ານກີບ ແດ່ຄະນະສົງ ເພື່ອນຳໃຊ້ເຂົ້າໃນງານບຳເພັນກຸສົນສະລີລະສັງຂານຂອງພະອາຈານໃຫຍ່ ຕາມພຸດທະປະເພນີປະຕິບັດ. ເຈົ້າ ແລະ ຍັງຄົງຢູ່ທີ່ວຽກງານກ່ຽວກັບພຸດທະສາສະໜາ. ຫຼັງຈາກທີ່ສຳເລັດການສະເຫຼີມສະຫຼອງບຸນປີໃໝ່ລາວ, ກໍຈະໄດ້ມີພິທີອັນເຊີນອົງພະບາງພຸດທະລາວັນ ກັບຄືນປະດິດສະຖານທີ່ຫໍພະບາງ. ຫຼັງຈາກການຫົດສົງອົງພະບາງພຸດທະລາວັນ, ອົງພະທີ່ສັກສິດ ອັນທີ່ເປັນເຄົາລົບນົບໄຫວ້ຂອງປະຊາຊົນລາວທັງຊາດ ໃນໂອກາດບຸນກຸດສົງການປີໃໝ່ລາວ ພ.ສ. 2568 ໄດ້ສຳເລັດລົງ. ມາຮອດຕອນເຊົ້າຂອງວັນທີ 20 ເມສາ 2025 ໄດ້ມີພິທີອາລາທະນາອົງພະບາງກັບຄືນປະທັບທີ່ຫໍພະບາງຕາມເດີມ. ເລີ່ມຕົ້ນດ້ວຍການທຳພິທີທາງສາສະໜາ ໂດຍພະເຖລານຸເຖລະ ນຳພາອອກຕົນຍາດໂຍມຊາວພຸດທະສາສະນິກະຊົນທີ່ເຂົ້າຮ່ວມກ່າວຄຳຄາລະວະ ແລະ ອາລາທະນາອົງພະບາງກັບຄືນສູ່ຫໍພະບາງ. ຫຼັງຈາກນັ້ນໄດ້ອັນເຊີນອົງພະບາງກັບຂຶ້ນປະ ະທັບໃນວໍເທິງລາຊະລົດ ຫຼື ບຸດສະບົກ ແລ້ວໄດ້ມີຂະບວນແຫ່ຈາກວັດໃໝ່ສຸວັນນະພູມາລາມ ສູ່ຫໍພະບາງ ໃນຫໍພິພິທະພັນແຫ່ງຊາດຫຼວງພະບາງ ໂດຍມີຂະບວນທຸງຊາດ, ທຸງສາສະໜາ, ຂະບວນເສບດົນຕີພື້ນເມືອງ, ຂະບວນພາມມະນາຈານ, ຂະບວນເປົ່າຫອຍສັງ, ເປົ່າແຄນ, ຕີຄ້ອງ, ຂະບວນພະເຖລະເກົ້າອົງ, ຂະບວນກອງຄຸມ, ທຽນອາດ, ລາຊະລົດພະບາງ, ຂະບວນພະເຖລານຸເຖລະ. ການນຳໃຫ້ກຽດນຳໂດຍທ່ານ ຄຳຂັນ ຈັນທະວີສຸກ ເຈົ້າແຂວງຫຼວງພະບາງ ພ້ອມດ້ວຍຂະບວນມວນຊົນທົ່ວໄປ. ທ່ານຜູ້ຊົມ, ສຳລັບແຕ່ລະຂະບວນນັ້ນແມ່ນມີເອກະລັກແບບດັ້ງເດີມ, ຮັກສາໄດ້ມູນເຊື້ອທາງດ້ານວັດທະນະທຳອັນດີງາມຂອງຊາວນະຄອນຫຼວງພະບາງ ທີ່ເຄີຍປະຕິບັດກັນມາຫຼາຍເຊັ່ນຄົນ, ອັນໄດ້ສ້າງຄວາມປະທັບໃຈໃຫ້ແກ່ຜູ້ທີ່ໄດ້ເຂົ້າຮ່ວມງານເປັນຢ່າງດີ. ທຸກຄົນຕ່າງກໍມີຄວາມເບີກບານມ່ວນຊື່ນ ແລະ ມີໃບໜ້າຍິ້ມແຍ້ມແຈ່ມໃສ. ເມື່ອເຖິງຫໍພະບາງກໍໄດ້ອັນເຊີນອົງພະບາງຂຶ້ນແທ່ນປະທັບໃນຫໍ ແລະ ກ່າວຄຳຄາລະວະອົງພະບາງ ຈຶ່ງຈົບພິທີ. ສຳລັບກິດຈະກຳການຫົດສົງອົງພະບາງພຸດທະລາວັນ ແມ່ນກິດຈະກຳສຸດທ້າຍໃນການສະເຫຼີມສະຫຼອງບຸນປີໃໝ່ລາວທີ່ນະຄອນຫຼວງພະບາງ, ແຕ່ຍັງຈະມີການສືບຕໍ່ອັນເຊີນພະພຸດທະຮູບລົງຫົດສົງຢູ່ໃນແຕ່ລະວັດ, ທັງຈະມີການສືບຕໍ່ບາສີສູ່ຂວັນຢູ່ຕາມສຳນັກງານ, ອົງການ, ຢູ່ຕາມບ້ານ, ຄອບຄົວ ໄປອີກໄລຍະໜຶ່ງຕື່ມອີກ. ນອກຈາກນີ້, ທ່ານຜູ້ຊົມ, ຍັງຈະມີພິທີອັນເຊີນອົງພະມານ ຫຼື ອົງພະເຈົ້າມານ, ອົງພະສັກສິດອີກອົງໜຶ່ງ ລົງຫົດສົງຢູ່ທີ່ວັດຊຽງທອງ, ເຊິ່ງຈະເລີ່ມແຕ່ວັນທີ 22 ເມສາ ກໍຄືໃນມື້ນີ້ ຈະມີພິທີອາລາທະນາພະເຈົ້າມານຂຶ້ນປະດິດສະຖານສູ່ຫໍດັ້ງເດີມ, ກໍຄືເພິ່ນເລີ່ມແຕ່ວັນທີ 22 ຫາ 28. ມື້ນີ້ເພິ່ນເຊີນລົງມາຫົດສົງ ເຈົ້າ ແລະ ວັນທີ 28 ເພິ່ນກໍຈະເຊີນອາລາທະນາອັນເຊີນອົງພະມານ, ພະເຈົ້າມານນີ້ຂຶ້ນປະດິດສະຖານໄວ້ຢູ່ບ່ອນເກົ່າ. ເຈົ້າ. ສະນັ້ນທ່ານຜູ້ຊົມທ່ານໃດທີ່ຕ້ອງການຢາກຈະໄປຫຼວງພະບາງ, ຢາກຈະໄປຫົດສົງພະມານນີ້ ເຈົ້າ ແມ່ນເລີ່ມແຕ່ມື້ນີ້ເດີເນາະ ຈົນຮອດວັນທີ 28. ເຈົ້າ ແມ່ນແລ້ວ. ໂອ້ ຍັງທັນຢູ່ເນາະ. ທ່ານຜູ້ຊົມ, ແນ່ນອນເວົ້າເຖິງວ່າໄລຍະຂອງການສະເຫຼີມສະຫຼອງບຸນປີໃໝ່ລາວໃນທຸກໆປີ, ຂ່າວໜຶ່ງທີ່ເຮົາຕິດຕາມກັນເປັນປະຈຳນັ້ນກໍຄືຂ່າວກ່ຽວກັບການເຝົ້າລະວັງການເກີດອຸບັດຕິເຫດ. ເຈົ້າ ອັນນີ້ຍັງຢູ່ທີ່ຂ່າວທາງເບື້ອງຂອງແຂວງຫຼວງພະບາງ, ເມືອງມໍລະດົກໂລກ. ແນ່ນອນຫຼາຍທ່ານກໍຊິສົນໃຈວ່າ ເພາະວ່າຫຼວງພະບາງນີ້ໃນແຕ່ລະປີຈະມີນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດນີ້ຫຼັ່ງໄຫຼກັນໄປທີ່ຫຼວງພະບາງນີ້ຈຳນວນຫຼາຍ ແລະ ປີນີ້ກໍມີຕົວເລກຂອງຜູ້ທີ່ເກີດອຸບັດຕິເຫດ. ສະເພາະຖ້າເວົ້າເຖິງວ່າ 7 ວັນອັນຕະລາຍເນາະ ແມ່ນທາງຫຼວງພະບາງນີ້ມີອຸບັດຕິເຫດເກີດຂຶ້ນທັງໝົດເປັນ 18 ລາຍ, ເສຍຊີວິດສາມຄົນ. ແຕ່ຄັນຫາກວ່າເວົ້າເຖິງວ່າໄລຍະຈໍ້ໆ ກໍຄືວັນທີ 13 ຫາວັນທີ 16 ເມສາ 2025 ນີ້ ຫຼວງພະບາງມີອຸບັດຕິເຫດເກີດຂຶ້ນເປັນແປດລາຍ ໃນໄລຍະຂອງການສະເຫຼີມສະຫຼອງບຸນປີໃໝ່ເນາະ. ອັນນັ້ນແມ່ນສະເພາະ 13 ຫາ 16 ເນາະ. ອຸບັດຕິເຫດທີ່ເກີດຂຶ້ນແປດລາຍນີ້ ມີເສຍຊີວິດໜຶ່ງລາຍ, ມີມູນຄ່າຂອງການເສຍຫາຍແມ່ນ 160 ລ້ານກີບ. ທາງເຈົ້າໜ້າທີ່ຕຳຫຼວດຈະລາຈອນ ກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງພະບາງ ໄດ້ໃຫ້ຮູ້ວ່າ ອຸບັດຕິເຫດທີ່ເກີດຂຶ້ນແປດລາຍໃນໄລຍະຂອງການສົ່ງທ້າຍປີເກົ່າຕ້ອນຮັບປີໃໝ່ລາວ ກໍຄື 13 ຫາ 16 ນີ້ ມີພາຫະນະເປ່ເພ, ມີລົດຈັກຕຳກັນນີ້ແມ່ນມີສາມລາຍ, ມີລົດຈັກຕຳກັບລົດເກັງສອງລາຍ, ລົດຈັກຕຳກັບລົດກະບະສາມລາຍ, ພາຫະນະເປ່ເພ 16 ຄັນ, ໃນນັ້ນເປ່ເພເລັກນ້ອຍແປດຄັນ, ເປ່ເພສົມຄວນແປດຄັນ, ຄົນໄດ້ຮັບບາດເຈັບ 16 ຄົນ, ບາດເຈັບເລັກນ້ອຍເກົ້າຄົນ, ຍິງສີ່ຄົນ, ບາດເຈັບສົມຄວນເຈັດຄົນ, ຍິງສີ່ຄົນ ແລະ ເສຍຊີວິດໜຶ່ງຄົນ. ສ່ວນວ່າສາເຫດຂອງການເກີດອຸບັດຕິເຫດແມ່ນດື່ມສິ່ງມຶນເມົາແລ້ວຂັບຂີ່ ຈຳນວນຫົກລາຍ, ຂີ່ລົດໄວເກີນກຳນົດໜຶ່ງລາຍ, ປ່ຽນທິດທາງກະທັນຫັນໜຶ່ງລາຍ. ພ້ອມກັນນີ້, ທີມງານກູ້ຊີບກູ້ໄພ ອົງການກາແດງແຂວງຫຼວງພະບາງ ກໍໄດ້ເອົາໃຈໃສ່ໃນການປະຈຳການ ແລະ ກໍເຄື່ອນໄຫວອອກເຫດໃນໄລຍະບຸນປີໃໝ່ລາວ ຕັ້ງແຕ່ວັນທີ 11 ເຖິງວັນທີ 17 ເມສາ 2025 ໂດຍໄດ້ມີການເຄື່ອນໄຫວອອກຮັບໃຊ້ເຫດຢູ່ນະຄອນຫຼວງພະບາງທັງໝົດແມ່ນ 25 ເຫດ, ໃນນີ້ເປັນປະເພດອຸບັດຕິເຫດຕາມທ້ອງຖະໜົນ 11 ເຫດ, ບາດເຈັບ 16 ຄົນ, ຍິງຫົກຄົນ, ເສຍຊີວິດໜຶ່ງຄົນ, ປະເພດເຫດຜູ້ປ່ວຍສຸກເສີນ 11 ເຫດ, ຜູ້ປ່ວຍ 12 ຄົນ, ມີຜູ້ປ່ວຍນີ້ 12 ຄົນ, ເປັນຍິງຫົກຄົນ, ແລ້ວກະມີເຫດອາລະວາດຕີກັນໜຶ່ງກໍລະນີ, ມີການນຳສົ່ງຜູ້ທີ່ເສຍຊີວິດນີ້ສອງກໍລະນີ. ອັນນີ້ມາເບິ່ງເຖິງຕົວເລກລວມ, ອັນນີ້ເພາະວ່າເປັນຕົວເລກສະເພາະຂອງເບື້ອງຂອງຫຼວງພະບາງ ກໍຄື 13 ຫາ 16 ເມສາ. ແຕ່ວ່າມາເບິ່ງຕົວເລກລວມ, ທ່ານຜູ້ຊົມ, ຕັ້ງແຕ່ວັນທີ 11 ເຖິງວັນທີ 17 ເມສາ 2025 ທົ່ວປະເທດເນາະ ມີອຸບັດຕິເຫດເກີດຂຶ້ນທັງໝົດແມ່ນ 313 ລາຍ, ບາດເຈັບ 521 ຄົນ, ເສຍຊີວິດ 26 ຄົນ. ໃນນັ້ນແຂວງທີ່ເກີດອຸບັດຕິເຫດຫຼາຍກວ່າໝູ່ກໍແມ່ນແຂວງຈຳປາສັກ, ອຸບັດຕິເຫດເກີດຂຶ້ນ 40 ລາຍ, ເສຍຊີວິດສອງຄົນ. ຮອງລົງມາກໍແມ່ນແຂວງວຽງຈັນ ອຸບັດຕິເຫດເກີດຂຶ້ນ 38 ລາຍ ເສຍຊີວິດສີ່ຄົນ. ສ່ວນວ່ານະຄອນຫຼວງວຽງຈັນ ອຸບັດຕິເຫດເກີດຂຶ້ນແມ່ນ 35 ລາຍ ເສຍຊີວິດສອງຄົນ, ແຂວງຄຳມ່ວນ ອຸບັດຕິເຫດເກີດຂຶ້ນ 25 ລາຍ ເສຍຊີວິດໜຶ່ງຄົນ, ແຂວງສະຫວັນນະເຂດ ອຸບັດຕິເຫດເກີດຂຶ້ນ 25 ລາຍ ເສຍຊີວິດສີ່ຄົນ, ສ່ວນແຂວງບໍລິຄຳໄຊ ອຸບັດຕິເຫດເກີດຂຶ້ນແມ່ນ 21 ລາຍ ເສຍຊີວິດສາມຄົນ, ອຸດົມໄຊ ອຸບັດຕິເຫດເກີດຂຶ້ນ 19 ລາຍ ເສຍຊີວິດສອງຄົນ, ຫຼວງພະບາງ ເກີດອຸບັດຕິເຫດລວມທັງໝົດແມ່ນ 18 ລາຍ ເສຍຊີວິດສາມຄົນ, ສ່ວນອັດຕະປືເນາະ ເສຍຊີວິດນີ້ແມ່ນໜຶ່ງຄົນ, ອຸບັດຕິເຫດເກີດຂຶ້ນ 17 ລາຍ, ຫຼວງນ້ຳທາ ອຸບັດຕິເຫດເກີດຂຶ້ນ 15 ລາຍ ບໍ່ມີຜູ້ເສຍຊີວິດ ແລະ ທາງແຂວງຫົວພັນ ອຸບັດຕິເຫດເກີດຂຶ້ນນີ້ແມ່ນ 10 ລາຍ ເສຍຊີວິດໜຶ່ງຄົນ, ຜົ້ງສາລີ ອຸບັດຕິເຫດເກີດຂຶ້ນໜຶ່ງລາຍ ເສຍຊີວິດໜຶ່ງຄົນ, ແຂວງໄຊຍະບູລີ ອຸບັດຕິເຫດເກີດຂຶ້ນເກົ້າລາຍ ເສຍຊີວິດໜຶ່ງຄົນ, ສາລະວັນ ອຸບັດຕິເຫດເກີດຂຶ້ນເກົ້າລາຍ ເສຍຊີວິດໜຶ່ງຄົນ, ບໍ່ແກ້ວ ອຸບັດຕິເຫດເກີດຂຶ້ນແປດລາຍ ບໍ່ເສຍຊີວິດນະ ບໍ່ມີກໍລະນີເສຍຊີວິດ. ສ່ວນວ່າແຂວງເຊກອງ ອຸບັດຕິເຫດເກີດຂຶ້ນເຈັດລາຍ ບໍ່ມີຜູ້ເສຍຊີວິດ, ແຂວງໄຊສົມບູນ ອຸບັດຕິເຫດເກີດຂຶ້ນສີ່ລາຍ ບໍ່ມີຜູ້ເສຍຊີວິດ ແລະ ແຂວງຊຽງຂວາງ ອຸບັດຕິເຫດເກີດຂຶ້ນສອງລາຍ ບໍ່ມີຜູ້ເສຍຊີວິດ ແລະ ເຂດພິເສດສາມຫຼ່ຽມຄຳ ອຸບັດຕິເຫດເກີດຂຶ້ນສອງລາຍ ບໍ່ມີຜູ້ເສຍຊີວິດ. ມາເບິ່ງແລ້ວນີ້ແມ່ນຖືວ່າຈຳນວນກວມຫຼາຍແຂວງໃນທົ່ວປະເທດທີ່ມີອຸບັດຕິເຫດເກີດຂຶ້ນ ແລະ ມີຜູ້ເສຍຊີວິດ. ເຈົ້າ ເນື່ອງໃນຊ່ວງໄລຍະສະເຫຼີມສະຫຼອງບຸນປີໃໝ່ລາວ ຫຼາຍໆທ່ານກໍຈະກັບຄືນພູມລຳເນົາແດ່ກໍມີ ແລະ ມີການສະເຫຼີມສະຫຼອງກັນພາຍໃນຄອບຄົວ ຫຼືວ່າໝູ່ເພື່ອນສະໜິດ. ແຕ່ວ່າການດື່ມສິ່ງມຶນເມົາກໍຍັງຄົງເປັນບັນຫາທີ່ກໍ່ໃຫ້ເກີດອຸບັດຕິເຫດ. ເວລາເມົາແລ້ວຢາກຈະຂັບລົດກັບເມືອເຮືອນນະ ກໍເຮັດໃຫ້ກໍ່ເກີດອຸບັດຕິເຫດໄດ້. ເຈົ້າ ຖືວ່າຍັງເປັນສາເຫດຫຼັກຂອງການເກີດອຸບັດຕິເຫດ ກໍຄືນັກຂັບຂີ່ດື່ມສິ່ງມຶນເມົາແລ້ວຂັບຂີ່. ຮອງລົງມາກໍແມ່ນສາເຫດແມ່ນມາຈາກນັກຂັບຂີ່ນັ້ນຂັບຂີ່ລົດດ້ວຍຄວາມໄວເກີນກຳນົດ. ເຈົ້າ ພ້ອມດຽວກັນນັ້ນກໍບໍ່ປະຕິບັດຕາມລະບຽບກົດຈະລາຈອນ. ເຈົ້າ ຫຼາຍໆທ່ານຊົມໃຊ້ລົດໃຊ້ຖະໜົນ ກໍໂດຍສະເພາະຜູ້ຂີ່ລົດຈັກກໍບໍ່ມັກໃສ່ໝວກກັນກະທົບ. ອັນນີ້ເຮັດໃຫ້ເກີດ ຫຼັງຈາກເກີດອຸບັດຕິເຫດແລ້ວກໍເກີດຄວາມສູນເສຍໄດ້ງ່າຍ. ເມື່ອເວົ້າເຖິງວ່າບັນຫາການເກີດອຸບັດຕິເຫດນີ້ແມ່ນມັນເກີດຂຶ້ນໄວ ແລ້ວກໍການກະທົບການເສຍຊີວິດກໍແມ່ນໄວ. ເຈົ້າ ຄັນຖ້າວ່າທຽບໃສ່ພະຍາດທີ່ຮ້າຍແຮງເນາະ ຕົວຢ່າງວ່າພະຍາດໂຄວິດ-19 ເຈົ້າ ທີ່ເຮົາຜ່ານມາຫວ່າງໜຶ່ງນີ້ກໍເຫັນວ່າ ເຖິງແມ່ນວ່າເປັນພະຍາດຮ້າຍແຮງ ແຕ່ວ່າໃນແຕ່ລະວັນຕົວເລກຂອງຜູ້ເສຍຊີວິດກໍຍັງບໍ່ໄດ້ສູງເດ້. ແມ່ນ ຖ້າທຽບແລ້ວ. ເຈົ້າ ແຕ່ວ່າເວົ້າເລື່ອງການເກີດອຸບັດຕິເຫດຕາມທ້ອງຖະໜົນນີ້ ແມ່ນຍັງມີຕົວເລກທີ່ສູງອີ່ຫຼີ. ເຈົ້າ ເຊິ່ງໃນແຕ່ລະປີທາງພາກສ່ວນທີ່ກ່ຽວຂ້ອງ ໂດຍສະເພາະທາງຕຳຫຼວດຈະລາຈອນ ເພິ່ນກໍໄດ້ມີການວາງມາດຕະການຢ່າງເຂັ້ມງວດ ແຕ່ກໍຍັງເກີດ ແຕ່ກໍຍັງມີການເກີດຢູ່. ສະນັ້ນຕ້ອງແຕ່ລະປີ ຫຼືວ່າແຕ່ລະຊ່ວງໄລຍະຂອງປາງບຸນຕ່າງໆ ກໍໃຫ້ມີສະຕິນຳກັນ. ເຈົ້າ ໃນການໃຊ້ລົດໃຊ້ຖະໜົນ ກໍຄວນຈະນັບຖືລະບຽບກົດຈະລາຈອນຢ່າງເຂັ້ມງວດ. ທ່ານຜູ້ຊົມ ເມື່ອເວົ້າເຖິງວຽກງານການສຶກສາ ການຂາດແຄນຄູໃນການສິດສອນໃຫ້ແກ່ນັກຮຽນນັກສຶກສານີ້ ຢູ່ທາງຂອບເຂດຕ່າງໆ ກໍຍັງຈະມີຢູ່ ໂດຍສະເພາະເຂດຫ່າງໄກສອກຫຼີກ. ໃນໂອກາດນີ້ ທາງກອງບັນຊາການທະຫານຂອງແຂວງຫຼວງພະບາງ ກໍໄດ້ມີການຈັດກອງປະຊຸມເພື່ອປຶກສາຫາລືການແກ້ໄຂບັນຫາການຂາດແຄນຄູຢູ່ທາງແຂວງຫຼວງພະບາງ. ເຊິ່ງໃນວັນທີ 21 ເມສາ 2025 ທີ່ຜ່ານມານີ້ ຢູ່ກອງບັນຊາການທະຫານຂອງແຂວງຫຼວງພະບາງ ໄດ້ມີການຈັດກອງປະຊຸມປຶກສາຫາລືແກ້ໄຂບັນຫາການຂາດແຄນຄູສອນ ໂດຍພາຍໃຕ້ການເປັນປະທານຂອງສະຫາຍພັນເອກ ວັນໄຊ ຄຳພາວົງ ຫົວໜ້າຫ້ອງການກົມໃຫຍ່ການເມືອງກອງທັບ. ໃນກອງປະຊຸມໄດ້ຮັບຟັງບົດລາຍງານການຂາດແຄນຄູສອນ ແລະ ຄວາມຕ້ອງການຄູສອນຈາກພາກສ່ວນຕ່າງໆ ໂດຍສະເພາະກໍແມ່ນພະແນກສຶກສາທິການ ແລະ ກິລາຂອງແຂວງ, ຫ້ອງການສຶກສາທິການ ແລະ ກິລາເມືອງ, ບັນດາກອງຮ້ອຍທະຫານຊາຍແດນ. ຈາກນັ້ນກໍໄດ້ພ້ອມກັນປຶກສາຫາລື, ຄົ້ນຄວ້າກ່ຽວກັບວິທີການແກ້ໄຂ ແລະ ເກັບກຳຂໍ້ມູນຄູສອນ, ຄູອາສາ ຊັ້ນປະຖົມສຶກສາຢູ່ເຂດຫ່າງໄກສອກຫຼີກ. ພ້ອມນີ້ໄດ້ຄົ້ນຄວ້າປຶກສາຫາລືກ່ຽວກັບການຈັດຕັ້ງການຝຶກອົບຮົມວິຊາຄູຊັ້ນປະຖົມສຶກສາໃຫ້ແກ່ນາຍ ແລະ ພົນທະຫານ ເພື່ອໄປຊ່ວຍສອນຢູ່ເຂດຫ່າງໄກສອກຫຼີກ, ຄົ້ນຄວ້າເກັບກຳສະຖິຕິຄູອາສາສະໝັກທີ່ບໍ່ທັນໄດ້ເຂົ້າເປັນລັດຖະກອນ, ປຶກສາຫາລືສະຖານທີ່ການເປີດຊຸດອົບຮົມວິຊາຄູ ແລະ ການຂຶ້ນແຜນງົບປະມານຮັບໃຊ້ວຽກງານດັ່ງກ່າວ. ໃນໂອກາດດັ່ງກ່າວນີ້ ສະຫາຍພັນເອກ ວັນໄຊ ຄຳພາວົງ ຫົວໜ້າຫ້ອງການກົມໃຫຍ່ການເມືອງກອງທັບ ກໍໄດ້ເນັ້ນໜັກຫຼາຍບັນຫາສຳຄັນ ເປັນຕົ້ນແມ່ນໃຫ້ຄະນະພັກ, ຄະນະນຳ, ຄະນະບັນຊາແຕ່ລະກົມກອງ ຍົກສູງວຽກງານສຶກສາອົບຮົມການເມືອງນຳພາແນວຄິດ, ເຊື່ອມຊຶມມະຕິຄຳສັ່ງຂອງຂັ້ນເທິງຢ່າງເຖິງຖອງ, ສືບຕໍ່ຮີບຮ້ອນເກັບກຳຂໍ້ມູນສະຖິຕິທີ່ກ່ຽວພັນ ແລ້ວສັງລວມລາຍງານ ພ້ອມກັບສະໜອງຂໍ້ມູນຕໍ່ຂັ້ນເທິງ ເພື່ອພ້ອມກັນຄົ້ນຄວ້າແກ້ໄຂໃຫ້ສອດຄ່ອງ ແລະ ທັນການ. ພາຍຫຼັງທີ່ສຳເລັດກອງປະຊຸມ, ຄະນະກໍໄດ້ເຄື່ອນໄຫວກວດກາສະຖານທີ່ພັກເຊົາ ແລະ ອາຄານທີ່ຈະໃຊ້ໃນການເປີດອົບຮົມວິຊາຄູຊັ້ນປະຖົມສຶກສາໃຫ້ແກ່ພະນັກງານ ແລະ ນັກຮົບຕື່ມອີກ. ທ່ານຜູ້ຊົມຫຼາຍທ່ານກໍຈະໄດ້ຕິດຕາມຂ່າວຜ່ານທາງສື່ຫຼັກເນາະ ບໍ່ວ່າຈະເປັນໂທລະພາບ, ວິທະຍຸ, ໜັງສືພິມ ຫຼືວ່າສື່ອອນລາຍຕ່າງໆເນາະ. ທາງເບື້ອງຂອງກົມອຸຕຸນິຍົມ ແລະ ອຸທົກກະສາດ ເພິ່ນກໍໄດ້ມີການແຈ້ງເຕືອນມາໄດ້ໄລຍະໜຶ່ງ ເຈົ້າ ໂດຍສະເພາະກໍແມ່ນກ່ອນມື້ບຸນປີໃໝ່ລາວ ແລ້ວກໍໃນໄລຍະຂອງບຸນປີໃໝ່ລາວ ແລ້ວກໍລວມໄປເຖິງມາຮອດປັດຈຸບັນນີ້ແຫຼະ ເຈົ້າ ກໍຍັງມີແຈ້ງເຕືອນມາເປັນປະຈຳເລີຍເນາະ ກ່ຽວກັບເລື່ອງຂອງພະຍາກອນອາກາດເນາະ ກ່ຽວກັບເລື່ອງຂອງພາຍຸທີ່ອາດຈະເກີດຂຶ້ນເນາະ. ອັນນີ້ເປັນຜົນກະທົບຈາກລົມພາຍຸເນາະ. ອັນນີ້ແມ່ນທາງເບື້ອງຂອງແຂວງສາລະວັນ ມາຮອດປັດຈຸບັນນີ້ ທາງແຂວງສາລະວັນກໍໄດ້ມີການເລັ່ງຊ່ວຍເຫຼືອຄອບຄົວທີ່ໄດ້ຮັບຜົນກະທົບຈາກລົມພາຍຸເນາະ. ອັນນີ້ເປັນແຫຼ່ງຂ່າວຈາກທາງແຂວງສາລະວັນ ໄດ້ແຈ້ງໃຫ້ຮູ້ວ່າ ອົງການປົກຄອງຂອງທາງແຂວງສາລະວັນ ແລະ ກໍເມືອງລະຄອນເພັງ ໄດ້ເລັ່ງຊ່ວຍເຫຼືອປະຊາຊົນທີ່ໄດ້ຮັບຜົນກະທົບຈາກໄພພິບັດໃນມື້ວັນທີ 9 ເມສາທີ່ຜ່ານມາ ໂດຍໄດ້ມີການສຸມໃສ່ການຊ່ວຍເຫຼືອການເກັບກູ້ເຮືອນຊານທີ່ເປ່ເພເສຍຫາຍໜັກ ລວມໄປເຖິງໄດ້ມີການສ້ອມແປງໃຫ້ກັບບັນດາພໍ່ແມ່ປະຊາຊົນ ໃຫ້ກັບຄືນສູ່ສະພາບປົກກະຕິໂດຍໄວ. ເຊິ່ງໃນເບື້ອງຕົ້ນ ອົງການປົກຄອງຂອງແຂວງ, ເມືອງ ກໍໄດ້ມີການສົມທົບກັນຕັ້ງແຕ່ຫົວທີ ແຕ່ງຕັ້ງທາງຄະນະຮັບຜິດຊອບລົງໄປຊ່ວຍເຫຼືອບັນດາພໍ່ແມ່ປະຊາຊົນທີ່ໄດ້ຮັບຜົນກະທົບຢ່າງຮີບດ່ວນໃນແຕ່ລະບ້ານ, ແຕ່ລະຈຸດສຸມ, ໂດຍໄດ້ມີການເຕົ້າໂຮມກຳລັງທະຫານ, ພະນັກງານລົງໄປຊ່ວຍເຫຼືອສ້ອມແປງ, ລວມທັງກອບກູ້ເຮືອນຊານ. ປັດຈຸບັນນີ້ສາມາດຊ່ວຍເຫຼືອສ້ອມແປງເຮືອນຊານປະຊາຊົນໃຫ້ກັບຄືນມາຢູ່ປົກກະຕິນີ້ກວມເອົາ 90 ສ່ວນຮ້ອຍແລ້ວ. ແລະ ມາຮອດມື້ວັນທີ 18 ເມສາ 2025 ທ່ານ ສົມໃຈ ອຸ່ນຈິດ ຮອງເຈົ້າແຂວງແຂວງສາລະວັນ, ປະທານຄະນະກຳມະການຄຸ້ມຄອງໄພພິບັດຂັ້ນແຂວງ ພ້ອມດ້ວຍຄະນະ ກໍໄດ້ໄປເຄື່ອນໄຫວມອບເຄື່ອງຊ່ວຍເຫຼືອບັນເທົາທຸກ ແລະ ໃຫ້ກຳລັງໃຈແກ່ຄອບຄົວທີ່ໄດ້ຮັບຜົນກະທົບຈາກໄພພິບັດໃນຄັ້ງນີ້. ເຄື່ອງຊ່ວຍເຫຼືອທີ່ນຳໄປມອບໃນຄັ້ງນີ້ກໍປະກອບມີສັງກະສີ 430 ແຜ່ນ, ຕະປູ 40 ກິໂລ ແລະ ເງິນສົດອີກຈຳນວນ 8 ລ້ານກວ່າກີບ, ລວມມູນຄ່າທັງໝົດແມ່ນ 40 ລ້ານກວ່າກີບ. ການປະກອບສ່ວນຂອງທາງອົງການຈັດຕັ້ງພາກລັດ ແລະ ພາກສ່ວນທຸລະກິດຈຳນວນໜຶ່ງ ເພື່ອໃຫ້ກັບປະຊາຊົນໄດ້ຮັບຜົນກະທົບໃນຈຳນວນສາມບ້ານ ກໍຄືບ້ານນາແລນ, ບ້ານນາທຶນເໜືອ ແລະ ບ້ານນາທຶນໃຕ້, ພ້ອມທັງສ້ອມແປງໂຮງຮຽນມູນລະປະຖົມຢູ່ທີ່ບ້ານນາແລນ ແລະ ສຳລັບເຫດການລົມພາຍຸພັດເຮືອນຊານຂອງພໍ່ແມ່ປະຊາຊົນຢູ່ທີ່ເມືອງລະຄອນເພັງນີ້ ເກີດຂຶ້ນໃນຄ່ຳຄືນຂອງມື້ວັນທີ 9 ເມສາທີ່ຜ່ານມາ ໃນໄລຍະເວລາປະມານ 20 ໂມງ 35 ນາທີ, ເຊິ່ງກວມເອົາເປັນວົງກວ້າງທີ່ໄດ້ຮັບຜົນກະທົບທັງໝົດມີຢູ່ແປດບ້ານ 100 ກວ່າຄອບຄົວ, ລວມມູນຄ່າຂອງຄວາມເສຍຫາຍເກືອບ 1 ຕື້ກີບ, ໂດຍມີບ້ານນາແລນ, ບ້ານນາທຶນເໜືອ, ບ້ານນາທຶນໃຕ້, ເລີງນົກທາ, ນາກະລາ, ດອນເຮືອ, ພູຖ້ຳພວງ ແລະ ໂນນແສນພັນ. ໃນນີ້ເສຍຫາຍໜັກກໍແມ່ນບ້ານເລີງນົກທາ, ນາແລນ, ນາທຶນເໜືອ, ນາທຶນໃຕ້ ແມ່ນມີເຮືອນເປ່ເພຫຼາຍ, ມີສັງກະສີທີ່ຖືກລົມພັດອອກໄປ, ບາງຫຼັງຄາເຮືອນນີ້ກໍແມ່ນເສຍຫາຍໜັກໝົດຫຼັງເລີຍ. ເຈົ້າ ຄືດັ່ງພາບທີ່ທ່ານເຫັນນີ້ແຫຼະ. ອັນນີ້ກໍເປັນເຫດຄວາມເສຍຫາຍທີ່ເກີດຂຶ້ນຈາກໄພທຳມະຊາດ. ເຈົ້າ ແລະ ແນ່ນອນທ່ານຜູ້ຊົມ, ໃນໄລຍະນີ້ເຮົາກໍຍັງຕ້ອງໄດ້ເຝົ້າລະວັງຕື່ມອີກ. ຖ້າຫາກວ່າມີການແຈ້ງເຕືອນມາຈາກທາງເບື້ອງຂອງກົມອຸຕຸນິຍົມ ແລະ ອຸທົກກະສາດ, ເຮົາກໍຈະຕ້ອງໄດ້ມີສະຕິລະວັງຕົວ. ຖ້າຫາກວ່າມີລົມພັດແຮງ, ມີຝົນຕົກແບບນີ້ກໍບໍ່ຄວນຢູ່ກ້ອງສິ່ງປຸກສ້າງທີ່ບໍ່ໄດ້ມາດຕະຖານ. ເຈົ້າ ພ້ອມທັງກ້ອງກົກໄມ້ໃຫຍ່ກໍເປັນສະຖານທີ່ໜຶ່ງທີ່ອັນຕະລາຍ. ສະນັ້ນກໍໃຫ້ເຝົ້າລະວັງ ແລະ ຕິດຕາມຂ່າວພະຍາກອນອາກາດຢ່າງໃກ້ຊິດ. ທ່ານຜູ້ຊົມ, ມາເບິ່ງທີ່ທາງຄະນະນຳຂອງສູນກາງແນວລາວສ້າງຊາດໄດ້ລົງໄປໃຫ້ການຊ່ວຍເຫຼືອຢູ່ຊົນເຜົ່າກລີ ຫຼື ເອີ້ນວ່າເຜົ່າຕອງເຫຼືອງ ຢູ່ປ່າສະຫງວນແຫ່ງຊາດນ້ຳປຸຍ ທາງເມືອງພຽງຂອງແຂວງໄຊຍະບູລີ. ໃນວັນທີ 20 ເມສາ 2025 ນີ້, ທ່ານ ຄຳໄຫຼ ສີປະເສີດ ກຳມະການສູນກາງພັກ, ຮອງປະທານສູນກາງແນວລາວສ້າງຊາດຜູ້ປະຈຳການ ພ້ອມດ້ວຍຄະນະໄດ້ລົງເຄື່ອນໄຫວວຽກງານແນວລາວສ້າງຊາດຢູ່ທາງແຂວງໄຊຍະບູລີ ໂດຍໄດ້ໄປຢ້ຽມຢາມຕິດຕາມເບິ່ງຊີວິດການເປັນຢູ່ຂອງຊົນເຜົ່າກລີ ຫຼື ເຜົ່າຕອງເຫຼືອງ ທີ່ອາໄສຢູ່ປ່າສະຫງວນແຫ່ງຊາດນ້ຳປຸຍ ຂອບເຂດບ້ານໂພນທອງ ຂອງເມືອງພຽງ ແຂວງໄຊຍະບູລີ, ພ້ອມທັງໄດ້ມອບເຄື່ອງນຸ່ງຫົ່ມ, ເຄື່ອງໃຊ້ໃນຄົວເຮືອນ ເປັນຕົ້ນແມ່ນໝໍ້, ຖ້ວຍ, ບ່ວງ, ຈອກ ແລະ ເຄື່ອງໃຊ້ອື່ນໆ ອີກຈຳນວນໜຶ່ງໃຫ້ເຂົາເຈົ້າ. ທ່ານຜູ້ຊົມ, ຊົນເຜົ່າກລີແມ່ນຊົນເຜົ່າໜຶ່ງໃນ 50 ຊົນເຜົ່າຂອງວົງຄະນະຍາດແຫ່ງຊາດລາວ ຕາມມະຕິຂອງສະພາແຫ່ງຊາດສະບັບເລກທີ 213 ທັບ ສພຊ ໄດ້ຮັບຮອງເອົາໃນວັນທີ 24 ພະຈິກ 2008. ມີພາສາປາກເວົ້າເປັນຂອງຕົນເອງ ເອີ້ນວ່າມາບຣີ, ຈັດໃນໝວດພາສາມອນຂະແມ, ເປັນເຜົ່າທີເກົ້າຂອງເມືອງພຽງ ແຂວງໄຊຍະບູລີ. ປັດຈຸບັນນີ້ແມ່ນມີພົນລະເມືອງທັງໝົດຢູ່ 19 ຄົນ, ເປັນຍິງເກົ້າຄົນ ແລະ ມີສີ່ເຄືອຍາດຢູ່ຮ່ວມກັນ. ໃນໂອກາດດັ່ງກ່າວ, ນາງນີ ແມ່ນເຜົ່າຕອງເຫຼືອງທີ່ສາມາດສື່ສານພາສາລາວໄດ້ຢ່າງຄ່ອງແຄ້ວ, ໄດ້ໃຫ້ພວກເຮົາຮູ້ວ່າ ຕອນທີ່ຍັງບໍ່ທັນລົງມາຢູ່ ເປັນບ້ານແມ່ນອາໄສຫາກິນຕາມທຳມະຊາດ. ຕົວຢ່າງກໍຄືໄປຂຸດມັນ ຂຸດເຜືອກ ຫາຍອດຫວາຍຕ່າງໆຢູ່ໃນປ່າ ແມ່ນມີຄວາມຫຍຸ້ງຍາກຫຼາຍ. ຖ້າທຽບໃສ່ໃນປັດຈຸບັນ ແມ່ນມີເຮືອນຢູ່ ມີເຂົ້າກິນ ມີອາຫານແຊບ ມີເຄື່ອງນຸ່ງຫົ່ມ ມີຢາປິ່ນປົວພະຍາດ ໂດຍສະເພາະເຫັນວ່າມີຄວາມສະດວກສະບາຍຫຼາຍ ແລະ ຍັງໃຫ້ຮູ້ວ່າບໍ່ຢາກກັບໄປຢູ່ແບບເກົ່າແລ້ວ. ມາຮອດປັດຈຸບັນນີ້ ພັກ ແລະ ລັດຖະບານ ໂດຍສະເພາະການນຳຂອງຂັ້ນແຂວງ ແລະ ເມືອງ ກໍໄດ້ສົມທົບກັບພາກສ່ວນທີ່ກ່ຽວຂ້ອງ ປຸກສ້າງເຮືອນຈຳນວນຫ້າຫຼັງໃຫ້ແກ່ຊົນເຜົ່າກຣີ ໄດ້ມາຢູ່ຮ່ວມກັນເປັນບ້ານ ແລະ ໄດ້ຫັນຈາກການທຳມາຫາກິນຕາມທຳມະຊາດ ກໍຄືກິນເຜືອກກິນມັນ ຫັນມານຳໃຊ້ອາຫານຫຼັກ ກໍຄືການກິນເຂົ້າເປັນຫຼັກ. ເຊິ່ງເຜົ່າກຣີ ຫຼືວ່າເຜົ່າຕອງເຫຼືອງ ກໍເປັນອີກເຜົ່າໜຶ່ງໃນ 50 ຊົນເຜົ່າຂອງວົງຄະນະຍາດແຫ່ງຊາດລາວ. ເຈົ້າ. ມາຕໍ່ດ້ວຍຂ່າວຈາກທາງແຂວງສາລະວັນ, ທ່ານຜູ້ຊົມ, ໄດ້ມີການສຳເລັດກອງປະຊຸມໃຫຍ່ສະມາຊິກພັກຂອງຄະນະພັກຮາກຖານ ພະແນກໂຍທາທິການ ແລະ ຂົນສົ່ງແຂວງສາລະວັນ. ກອງປະຊຸມໃຫຍ່ສະມາຊິກພັກຂອງຄະນະພັກຮາກຖານ ພະແນກໂຍທາທິການ ແລະ ຂົນສົ່ງແຂວງສາລະວັນ ຄັ້ງທີ 7 ໄດ້ໄຂຂຶ້ນ ແລະ ສຳເລັດລົງໃນວັນທີ 18 ເມສາ 2025 ທີ່ສະໂມສອນຂອງແຂວງ ໂດຍການເປັນປະທານຂອງສະຫາຍ ບົວເພັງເພັດ ໂພໄຊ ເລຂາຄະນະພັກຮາກຖານ, ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງສາລະວັນ, ໃຫ້ກຽດເຂົ້າຮ່ວມຂອງສະຫາຍ ຄັນໄຊ ລັດຖະເຮົາ ຄະນະປະຈຳພັກແຂວງ, ຮອງປະທານສະພາປະຊາຊົນແຂວງສາລະວັນ, ມີສະຫາຍຮອງເລຂາຄະນະພັກຮາກຖານ, ຄະນະພັກຮາກຖານ, ສະຫາຍຕາງໜ້າອະນຸກຳມະການໂຄງປະກອບບຸກຄະລາກອນ, ພ້ອມດ້ວຍສະຫາຍເລຂາ, ຮອງເລຂາໜ່ວຍພັກ, ຄະນະໜ່ວຍພັກ ແລະ ສະມາຊິກພັກເຂົ້າຮ່ວມ. ສະຫາຍ ມິດໄຊ ໄຊຍະບັນຫາ ຄະນະພັກຮາກຖານ, ຮອງຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງ ໄດ້ຜ່ານຮ່າງລາຍງານການເມືອງ ແລະ ທິດທາງແຜນການໃນຕໍ່ໜ້າ. ຕະຫຼອດໄລຍະ 5 ປີຜ່ານມາ, ຄະນະພັກໄດ້ເອົາໃຈໃສ່ວຽກງານການເມືອງ, ນຳພາແນວຄິດເປັນພື້ນຖານສຳຄັນ, ສອດຮອຍເຂົ້າໃນທຸກຂົງເຂດວຽກງານ ແລະ ເປັນປັດໄຈຕັດສິນທຸກໄຊຊະນະຂອງວຽກງານວິຊາສະເພາະ, ສ້າງໃຫ້ສະມາຊິກພັກ, ພະນັກງານລັດຖະກອນ ມີຄວາມເປັນເອກະພາບສູງຕໍ່ແນວທາງປ່ຽນແປງໃໝ່ ທີ່ມີຫຼັກການຂອງພັກ, ຕ້ານປາກົດການຫຍໍ້ທໍ້ຕ່າງໆທີ່ເກີດຂຶ້ນໃນຂະແໜງການ ກໍຄືໃນສັງຄົມ, ປະຕິບັດຫຼັກການລວມສູນປະຊາທິປະໄຕ, ເຮັດວຽກເປັນໝູ່ຄະນະ, ແບ່ງວຽກແບ່ງຄວາມຮັບຜິດຊອບກັນຢ່າງລະອຽດຈະແຈ້ງ. ພ້ອມນັ້ນ, ໄດ້ເອົາໃຈໃສ່ໃນການນຳພາຊີ້ນຳວຽກງານວິຊາສະເພາະຮອບດ້ານ. ປັດຈຸບັນ, ທົ່ວແຂວງມີເສັ້ນທາງທັງໝົດ 568 ເສັ້ນ, ໃນນັ້ນປະກອບມີທາງເບຕົງ, ທາງປູອາສະພານ, ທາງປູຢາງ, ປູດິນແດງ ແລະ ທາງທຳມະຊາດ, ສາມາດແກ້ໄຂການສັນຈອນໄປມາໄດ້ 578 ບ້ານ, ບ້ານມີເສັ້ນທາງໄປໄດ້ສອງລະດູ 454 ບ້ານ, ໄປໄດ້ໜຶ່ງລະດູ 118 ບ້ານ, ສຳຫຼວດກຳນົດຂອບເຂດພັດທະນາດ່ານປາກຕາພານ ຕິດພັນກັບພື້ນທີ່ອຳນວຍຄວາມສະດວກຂົວແຫ່ງທີ 6 ເປັນເຂດພັດທະນາເສດຖະກິດຊາຍແດນ, ສະໜອງນ້ຳປະປາທີ່ສະອາດ, ປອດໄພ ແລະ ມີຄຸນນະພາບໃຫ້ສັງຄົມ, ຫັນການດຳເນີນທຸລະກິດແບບສະມາຄົມຂົນສົ່ງໂດຍສານລວມໝູ່ ມາເປັນຫົວໜ່ວຍທຸລະກິດ ແປດບໍລິສັດ, ມີພາຫະນະ 77 ຄັນ, ທຸລະກິດຂົນສົ່ງສິນຄ້າພາຍໃນ ແລະ ຕ່າງປະເທດ ມີສີ່ບໍລິສັດ, ພາຫະນະ 44 ຄັນ. ໄລຍະ 5 ປີ, ທົ່ວພະແນກໄດ້ຮັບເດັ່ນໄຊແຮງງານຊັ້ນໜຶ່ງ, ຊັ້ນສອງ ແລະ ຊັ້ນສາມ 10 ສະຫາຍ, ຍິງໜຶ່ງສະຫາຍ, ຍ້ອງຍໍຈາກລັດຖະບານ 16 ສະຫາຍ, ຍິງເຈັດສະຫາຍ, ຍ້ອງຍໍຈາກກະຊວງ 19 ສະຫາຍ, ຍິງເຈັດສະຫາຍ. ນອກນັ້ນ, ຍັງໄດ້ຮັບການຍ້ອງຍໍຈາກແຂວງຕື່ມອີກ. ໃນກອງປະຊຸມຍັງໄດ້ຜ່ານຮ່າງບົດສະຫຼຸບ ແລະ ແຜນພັດທະນາວຽກງານຂອງໂຍທາທິການ ແລະ ຂົນສົ່ງແຂວງ, ຜ່ານບົດສຳຫຼວດການນຳພາລວມ ພ້ອມລາໜ້າທີ່, ຜ່ານມາດຕະຖານເງື່ອນໄຂຜູ້ສະໝັກຄະນະພັກຮາກຖານຊຸດໃໝ່, ເຊິ່ງມີຜູ້ສະໝັກເກົ້າສະຫາຍ, ເລືອກເອົາເຈັດສະຫາຍ. ຜ່ານການລົງຄະແນນສຽງ ແລະ ຜົນຂອງກອງປະຊຸມຄັ້ງປະຖົມມະລຶກ ໄດ້ເຫັນດີເປັນເອກະພາບ ເລືອກເອົາສະຫາຍ ບົວເພັງເພັດ ໂພໄຊ ເປັນເລຂາຄະນະພັກຮາກຖານ, ສະຫາຍ ພູນອນ ໄກຍະລາດ ເປັນຮອງເລຂາຄະນະພັກຮາກຖານ, ສະຫາຍ ກອງທະວີວັນ ໂທປະການ ເປັນປະທານກວດກາ, ສະຫາຍ ໂອໄດ ໄຊສະຫວັນ ເປັນຮອງປະທານກວດກາ, ສະຫາຍ ທອງຈັນ ເນວໍລະຈິດ, ສະຫາຍ ມິດໄຊ ໄຊຍະບັນຫາ, ສະຫາຍ ມັງກອນເພັດ ໂພໄຊ ເປັນຄະນະພັກຮາກຖານ ເພື່ອສືບຕໍ່ນຳພາຊີ້ນຳວຽກງານໃນຕໍ່ໜ້າໃຫ້ມີຜົນສຳເລັດຕາມແຜນທີ່ວາງໄວ້. ຫຼາຍບ້ານຂອງເມືອງສາລະວັນໄດ້ຖືກຜົນກະທົບຈາກພາຍຸລະດູຮ້ອນ, ເສົາໄຟຟ້າຫັກຈຳນວນ 29 ຕົ້ນ. ເສົາໄຟຟ້າຕາຂ່າຍແຫງກາງຫັກຈຳນວນ 29 ຕົ້ນ ເຂດບ້ານໂພນໄພ ເມືອງສາລະວັນ ແມ່ນເກີດຈາກລົມມີຄວາມແຮງສູງ ຈຶ່ງບໍ່ສາມາດຕ້ານທານໄດ້. ທ່ານ ເລີດສະໄໝ ວິໄລສຸກ ຫົວໜ້າລັດວິສາຫະກິດໄຟຟ້າສາຂາແຂວງສາລະວັນ ໃຫ້ສຳພາດວ່າ ພາຍຫຼັງທີ່ລົມໄດ້ພັດຜ່ານຢ່າງແຮງເຂົ້າເຂດບ້ານໂພນໄພ ເມືອງສາລະວັນ ແຂວງສາລະວັນ ກອງຕອນແລງວັນທີ 18 ເມສາ 2025 ໄດ້ເຮັດໃຫ້ເສົາໄຟຕາຂ່າຍແຫງກາງທີ່ຕັ້ງຢູ່ລຽບຕາມແຄມທາງຈຳນວນ 29 ຕົ້ນ ຫັກທັບເຮືອນຂອງປະຊາຊົນເສຍຫາຍຫຼາຍຫຼັງ ແລະ ເຮັດໃຫ້ບ້ານໂພນໄພ, ທ່າເມືອງເຊ, ທ່າເມືອງເກົ່າ, ປາກເຊໂນດ ບ້ານໂພນແພງ ຂາດໄຟຟ້າຊົມໃຊ້ຊົ່ວຄາວ. ຕໍ່ກັບເຫດການດັ່ງກ່າວ, ຄະນະນຳຂອງລັດວິສາຫະກິດໄຟຟ້າ ສາຂາແຂວງສາລະວັນ ໄດ້ປະສານສົມທົບກັບພາກສ່ວນທີ່ກ່ຽວຂ້ອງ ແລະ ຊີ້ນຳໃຫ້ມີການສ້ອມແປງຢ່າງຮີບດ່ວນ. ຈົນຮອດເວລາ 20 ໂມງຂອງວັນດຽວກັນ, ບັນດາບ້ານທີ່ບໍ່ສາມາດໃຊ້ໄຟຟ້າ ກໍສາມາດເປີດໃຊ້ໄຟຟ້າໄດ້ເປັນປົກກະຕິ. ຜົນກະທົບຈາກພາຍຸດັ່ງກ່າວ ເຮັດໃຫ້ລະບົບຕາຂ່າຍໄຟຟ້າ ໂດຍສະເພາະຕາຂ່າຍແຮງກາງເນາະ ທີ່ວ່າມີເສົາຫັກຢູ່ຈຳນວນທັງໝົດ 29 ຕົ້ນ, ເຊິ່ງໃນຫັ້ນມີເສົາ 14 ແມັດ ຈຳນວນ 19 ຕົ້ນ ແລະກະເສົາ 12 ແມັດ ຈຳນວນ 10 ຕົ້ນ. ນອກຈາກນັ້ນຍັງມີເສົາຕາຂ່າຍ 0.4 ຫັກຈຳນວນສອງຕົ້ນ. ເຊິ່ງຜົນກະທົບເນາະ ໃນຄັ້ງນີ້ນີ້ເນາະ ກະເຮັດໃຫ້ມີຫົກບ້ານທີ່ບໍ່ໄດ້ຊົມໃຊ້ໄຟຟ້າເນາະ. ໃນເບື້ອງຕົ້ນຫັ້ນກະແມ່ນທາງສາຂາຂອງເຮົາກະແມ່ນໄດ້ສຸມໃສ່ໃນການແກ້ໄຂບັນຫາຕ່າງໆ ໂດຍສະເພາະແມ່ນການຈັດລຽງໄຟເຂົ້າມາຮັບໃຊ້ຢູ່ໃນຈຸດເຂດເທດສະບານແຂວງສາລະວັນເປັນອັນດັບທຳອິດ. ຫຼັງຈາກນັ້ນແລ້ວກະແມ່ນໄດ້ສຸມໃສ່ແກ້ໄຂຢູ່ໃນຫົກບ້ານທີ່ບໍ່ມີໄຟຟ້າຊົມໃຊ້ຫັ້ນເນາະ ແລະກະສາມາດສະໜອງໄຟຮັບໃຊ້ຢູ່ໃນຫ້າໝູ່ບ້ານ ໄດ້ສຳເລັດຢູ່ໃນປະມານ 8 ໂມງກາງຄືນ. ລະບົບຕາຂ່າຍພວກເຮົາທີ່ໄດ້ຮັບຜົນກະທົບໃນຄັ້ງນີ້ນີ້ ກະຖືວ່າໂດຍລວມແລ້ວ ການກໍ່ສ້າງຫຍັງຕ່າງໆ ກະແມ່ນໄດ້ຕາມມາດຕະຖານເຕັກນິກທຸກຢ່າງ, ບໍ່ວ່າແຕ່ທາງເບື້ອງເຕັກນິກຂອງອຸປະກອນ ຫຼືວ່າເຕັກນິກຂອງການກໍ່ສ້າງຫຍັງຕ່າງໆ, ມາດຕະຖານອຸປະກອນໄຟຟ້າຫຍັງຕ່າງໆ ກະຖືວ່າຕາມມາດຕະຖານເຕັກນິກຂອງໄຟຟ້າລາວເຮົາວາງອອກທຸກຢ່າງ. ແຕ່ເນື່ອງຈາກວ່າບັນຫາເນາະ ພາຍຸດັ່ງກ່າວທີ່ຮຸນແຮງເກີນໄປ ກະບໍ່ສາມາດຕ້ານທານໄດ້. ການສ້ອມແປງຄັ້ງນີ້ ເຖິງວ່າຈະມີຄວາມຮີບດ່ວນ, ແຕ່ເນັ້ນຄວາມປອດໄພຂອງພະນັກງານ ແລະ ຍັງໄດ້ຮັບການຊ່ວຍເຫຼືອຈາກຫຼາຍພາກສ່ວນ. ເນາະ ມາຮອດປັດຈຸບັນນີ້ແມ່ນທາງສາຂາພວກເຮົາກະແມ່ນໄດ້ຂໍກຳລັງເນາະ ເພີ່ມຈາກສາຂາແຂວງອັດຕະປືຈຳນວນຫ້າຄົນ ແລະ ຈາກສາຂາແຂວງເຊກອງຈຳນວນຫ້າຄົນ ແລະ ໄດ້ຂໍພາຫະນະເນາະ ຂໍພາຫະນະຈາກສາຂາແຂວງຈຳປາສັກມາຊ່ວຍ, ໂດຍສະເພາະກະມີລົດຂຸດຍົກໜຶ່ງຄັນ ແລະກະລົດເຄນໜຶ່ງຄັນນະ. ພ້ອມດຽວກັນນັ້ນກໍໄດ້ຂຽວຈັດຫາວັດຖຸອຸປະກອນ ໂດຍສະເພາະແມ່ນເສົາ 14 ແມັດເນາະ ທີ່ຕ້ອງໄດ້ຂົນສົ່ງມາຈາກສາຂາແຂວງຈຳປາສັກ. ສຳລັບບ້ານໂພນໄພທີ່ໄດ້ຮັບຜົນກະທົບໜັກ ມາຮອດປັດຈຸບັນ ແມ່ນຍັງບໍ່ທັນສາມາດນຳໃຊ້ໄຟຟ້າໄດ້ເປັນປົກກະຕິ ແລະ ຈະສືບຕໍ່ສຸມໃສ່ສ້ອມແປງໃຫ້ສຳເລັດໂດຍໄວ. ເມືອງທ່າແຕງ ແຂວງເຊກອງ ໄດ້ປາຖະກະຖາເລົ່າຄືນເຖິງມູນເຊື້ອວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 64 ປີ. ໂດຍການເປັນປະທານຂອງທ່ານ ແສງລາຕີ ຫຼອມຢາດີດ ເລຂາພັກເມືອງທ່າແຕງ, ມີທ່ານພັນໂທ ຄຳສະໄຫວ ບຸດດາພົນ ຫົວໜ້າກອງບັນຊາການປ້ອງກັນຄວາມສະຫງົບເມືອງ, ບັນດາຄະນະພັກ, ຄະນະບັນຊາ, ພະນັກງານຫຼັກແຫຼ່ງ, ແຂກຖືກເຊີນ, ພ້ອມດ້ວຍນາຍ ແລະ ພົນຕຳຫຼວດພາຍໃນກົມກອງເຂົ້າຮ່ວມ. ທ່ານ ແສງລາຕີ ຫຼອມຢາດີດ ເລຂາພັກເມືອງທ່າແຕງ ໄດ້ກ່າວປາຖະກະຖາກ່ຽວກັບຄວາມເປັນມາຂອງຊ່ອງວັນປະຫວັດສາດ, ໂດຍສະເພາະວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຕະຫຼອດໄລຍະ 64 ປີ. ກຳລັງປ້ອງກັນຄວາມສະຫງົບໄດ້ເຮັດຫຼ້ອນໜ້າທີ່ອັນໃຫຍ່ຫຼວງທີ່ພັກ ແລະ ປະຊາຊົນມອບໝາຍໃຫ້, ແມ່ນໄລຍະທາງທີ່ສະຫວ່າງໄສວ ແລະ ມີກຽດສະຫງ່າ, ເຊິ່ງເປັນພື້ນຖານອັນໜັກແໜ້ນໃຫ້ການກ້າວຂຶ້ນປັບປຸງກຳລັງປະກອບອາວຸດໃຫ້ມີແບບແຜນກ້າວໄປສູ່ຄວາມທັນສະໄໝ ເພື່ອອະນາຄົດອັນສົດໃສຂອງປະເທດຊາດ ແລະ ສືບຕໍ່ເສີມຂະຫຍາຍມູນເຊື້ອຜົນງານທີ່ຍາດມາໄດ້. ສືບຕໍ່ປະຕິບັດແນວທາງປ່ຽນແປງໃໝ່ຂອງພັກ, ປະຕິບັດໜ້າທີ່ການເມືອງໃຫ້ມີໝາກຜົນດີກວ່າເກົ່າ, ນຳພາກຳລັງພວກເຮົາກ້າວຂຶ້ນສ້າງທ່ວງທ່າໃໝ່ຢ່າງໜັກແໜ້ນ. ເຊິ່ງບາງຕອນທ່ານກ່າວວ່າ, ສູນກາງພັກໄດ້ດຳເນີນກອງປະຊຸມຄົບຄະນະຂຶ້ນຢູ່ຄັງໄຂ ແຂວງຊຽງຂວາງ. ກອງປະຊຸມໄດ້ຄົ້ນຄວ້າຕົກລົງຫຼາຍບັນຫາທີ່ສຳຄັນ ກ່ຽວກັບການປະຕິວັດຢູ່ລາວໃນສະເພາະໜ້າ ແລະ ຍາວນານ. ໃນນັ້ນໄດ້ຕົກລົງປັບປຸງກໍ່ສ້າງກຳລັງປ້ອງກັນພາຍໃນຢູ່ຂອບເຂດທົ່ວປະເທດ ເພື່ອປົກປັກຮັກສາອົງການນຳຂອງພັກ ຂອງແນວລາວຮັກຊາດ, ປົກປັກຮັກສາຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍຂອງສັງຄົມ. ກອງປະຊຸມໄດ້ຕົກລົງປ່ຽນຊື່ຈາກຄະນະປ້ອງກັນພາຍໃນ ມາເປັນຫ້ອງການປ້ອງກັນຄວາມສະຫງົບສູນກາງ. ໂດຍແມ່ນທ່ານ ສີສົມພອນ ລໍວັນໄຊ ເປັນຜູ້ຊີ້ນຳບົນພື້ນຖານ ແລະ ເຫັນໄດ້ຄວາມສຳຄັນໄລຍະປະຫວັດສາດດັ່ງກ່າວ. ສູນກາງພັກ, ລັດຖະບານຈຶ່ງໄດ້ຕົກລົງອອກດຳລັດ ສະບັບເລກທີ 277/ນຍ ລົງວັນທີ 1 ກັນຍາ 2005 ຮັບຮອງເອົາວັນທີ 5 ເມສາ 1961 ເປັນວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຢ່າງເປັນທາງການ. ຈາກນັ້ນກໍໄດ້ກ່າວປາຖະກະຖາວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບແຂວງເຊກອງຄົບຮອບ 41 ປີ ທີ່ມີຄວາມໝາຍສຳຄັນທາງດ້ານການເມືອງອັນໃຫຍ່ຫຼວງໃນປະຫວັດສາດຂອງແຂວງ ນັບແຕ່ມື້ສ້າງຕັ້ງເປັນຕົ້ນມາຈົນເຖິງປັດຈຸບັນ. ເຊິ່ງພິທີຍັງໄດ້ປະກາດເລື່ອນຊັ້ນຮ້ອຍເອກຂຶ້ນພັນຕີ ມີໜຶ່ງສະຫາຍ, ຮ້ອຍໂທຂຶ້ນຮ້ອຍເອກ ມີສອງສະຫາຍ, ຍິງໜຶ່ງສະຫາຍ, ຮ້ອຍຕີຂຶ້ນຮ້ອຍໂທ ມີ 18 ສະຫາຍ, ຍິງໜຶ່ງສະຫາຍ, ສິບເອກຂຶ້ນວາທີ ມີຫ້າສະຫາຍ, ພ້ອມທັງປະດັບຊັ້ນໃຫ້ນາຍ ແລະ ພົນຕຳຫຼວດ ແລະ ມອບໃບຍ້ອງຍໍຜົນງານວັນສ້າງຕັ້ງແຂວງເຊກອງຄົບຮອບ 40 ປີ ໃຫ້ຜູ້ທີ່ມີຜົນງານດີເດັ່ນຕື່ມອີກ. ໄດ້ມີກອງປະຊຸມສະຫຼຸບການຈັດຕັ້ງປະຕິບັດວຽກງານກະສິກຳ, ປ່າໄມ້ ແລະ ພັດທະນາຊົນນະບົດທົ່ວແຂວງອຸດົມໄຊ. ໂດຍພາຍໃຕ້ການເປັນປະທານຂອງທ່ານ ພິມມະເຊັນ ຄຸນສິລິວົງ ຫົວໜ້າພະແນກກະສິກຳ ແລະ ປ່າໄມ້ແຂວງ, ເປັນກຽດເຂົ້າຮ່ວມມີທ່ານ ອ່ອນແກ້ວ ອຸ່ນອາລົມ ຮອງເຈົ້າແຂວງອຸດົມໄຊ, ມີຄະນະພະແນກ, ຫົວໜ້າຫ້ອງການກະສິກຳ ແລະ ປ່າໄມ້ເຈັດເມືອງ, ພ້ອມດ້ວຍແຂກເຊີນຈາກຂະແໜງການກ່ຽວຂ້ອງ ແລະ ພະນັກງານວິຊາການເຂົ້າຮ່ວມ. ກອງປະຊຸມໄດ້ສະຫຼຸບຕີລາຄາຄືນຜົນການຈັດຕັ້ງປະຕິບັດໜ້າວຽກຂອງພະແນກກະສິກຳ ແລະ ປ່າໄມ້ທົ່ວແຂວງອຸດົມໄຊໄລຍະ 1 ປີຜ່ານມາ, ເຊິ່ງຄະນະພັກຄະນະນຳທຸກຂັ້ນກໍໄດ້ສຸມໃສ່ນຳພາຊີ້ນຳ ຈັດຕັ້ງຜັນຂະຫຍາຍແຜນພັດທະນາເສດຖະກິດສັງຄົມປະຈຳປີ 2024 ແລະ ທິດທາງແຜນການ 2025 ຂອງແຂວງ, ກະຊວງ, ພະແນກ, ເຊິ່ງໄດ້ເປັນເຈົ້າການຈັດຕັ້ງປະຕິບັດແຜນງານໂຄງການຕາມພາລະບົດບາດສິດໜ້າທີ່ຂອງຕົນ, ຕິດພັນກັບການຜັນຂະຫຍາຍວາລະແຫ່ງຊາດ, ສາມາດສູ້ຊົນຍາດໄດ້ຜົນສຳເລັດພົ້ນເດັ່ນຫຼາຍດ້ານສະແດງອອກ, ສຳເລັດການນຳພາການເມືອງແນວຄິດ, ການຮັກສາຄວາມສະຫງົບພາຍໃນສຳນັກງານອົງການຈັດຕັ້ງ, ວຽກງານວິຊາສະເພາະ ຕາມແຜນງານບຸລິມະສິດຕິດພັນກັບໜ້າທີ່ການເມືອງຂອງຂະແໜງກະສິກຳປ່າໄມ້, ແຜນງານຜະລິດກະສິກຳເພື່ອຄ້ຳປະກັນສະບຽງອາຫານ, ໂພຊະນາການ, ແຜນງານຜະລິດກະສິກຳເປັນສິນຄ້າ ແລະ ປຸງແຕ່ງ ເພື່ອຊົມໃຊ້ພາຍໃນ ແລະ ສົ່ງອອກ, ແຜນງານຄຸ້ມຄອງພັດທະນານຳໃຊ້ຊັບພະຍາກອນປ່າໄມ້ແບບຍືນຍົງ, ແຜນພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ, ວຽກງານກໍ່ສ້າງພັກພະນັກງານ, ວຽກງານອົງການຈັດຕັ້ງມະຫາຊົນ, ວຽກງານສາມສ້າງ, ວຽກງານຈັດຕັ້ງປະຕິບັດນະໂຍບາຍ, ຄາດໝາຍສູ້ຊົນທີ່ສຳຄັນ ແຕ່ປີ 2026 ຫາປີ 2029, ສຸມໃສ່ຜະລິດກະສິກຳເພື່ອຄ້ຳປະກັນທາງດ້ານສະບຽງອາຫານ ແລະ ໂພຊະນາການ, ຜະລິດເຂົ້າເປືອກໃຫ້ໄດ້ 453,100 ກວ່າໂຕນ, ສະເລ່ຍ 90,622 ໂຕນຕໍ່ປີ, ສະເລ່ຍອັດຕາບໍລິໂພກໃຫ້ໄດ້ 260 ກິໂລຕໍ່ຄົນຕໍ່ປີ, ຜະລິດຊີ້ນປາໄຂ່ໃຫ້ໄດ້ 242,800 ກວ່າໂຕນ, ສະເລ່ຍ 48,568 ໂຕນຕໍ່ປີ, ອັດຕາບໍລິໂພກໃຫ້ໄດ້ 126.12 ກິໂລກຣາມຕໍ່ຄົນຕໍ່ປີ. ຜະລິດກະສິກຳເປັນສິນຄ້າ ແລະ ປຸງແຕ່ງເພື່ອຊົມໃຊ້ພາຍໃນ ແລະ ສົ່ງອອກຕາມທ່າແຮງຂອງແຂວງ, ຜະລິດພືດໃຫ້ໄດ້ 4,650,300 ໂຕນຂຶ້ນໄປ ໃນເນື້ອທີ່ 97,629 ເຮັກຕາ. ລ້ຽງສັດເປັນສິນຄ້າສົ່ງອອກ ເປັນຕົ້ນລ້ຽງງົວໃຫ້ໄດ້ 40,000 ໂຕ, ໝູ 168,000 ໂຕ, ປາ 54,900 ໂຕນ. ຄຸ້ມຄອງພັດທະນາ ແລະ ນຳໃຊ້ຊັບພະຍາກອນປ່າໄມ້ແບບຍືນຍົງ, ແກ້ໄຂຄວາມທຸກຍາກ, ສູ້ຊົນສ້າງຄອບຄົວພົ້ນທຸກໃຫ້ໄດ້ 9,180 ຄອບຄົວ, ສ້າງບ້ານພົ້ນທຸກໃຫ້ໄດ້ 106 ບ້ານ, ສ້າງເມືອງພົ້ນທຸກໃຫ້ໄດ້ສາມເມືອງ, ສ້າງຄອບຄົວພັດທະນາໃຫ້ໄດ້ 13,725 ຄອບຄົວ, ສ້າງບ້ານພັດທະນາໃຫ້ໄດ້ 126 ບ້ານ, ສ້າງບ້ານໃຫຍ່ເປັນຕົວເມືອງນ້ອຍໃນຊົນນະບົດໃຫ້ໄດ້ຫ້າຈຸດສຸມ ແລະ ສ້າງເມືອງເຂັ້ມແຂງຮອບດ້ານໃຫ້ໄດ້ສາມເມືອງ. ຜູ້ເຂົ້າຮ່ວມໄດ້ພ້ອມກັນປະກອບຄຳເຫັນໃສ່ບົດສະຫຼຸບ ແລະ ທິດທາງແຜນການໃນຕໍ່ໜ້າຕື່ມອີກ. ກອງປະຊຸມຄັ້ງນີ້ຍັງໄດ້ຮັບຟັງການໂອ້ລົມຂອງທ່ານ ອ່ອນແກ້ວ ອຸ່ນອາລົມ ຮອງເຈົ້າແຂວງ ຜູ້ຊີ້ນຳວຽກງານເສດຖະກິດ, ເຊິ່ງກ່ອນອື່ນທ່ານກໍໄດ້ຍ້ອງຍໍຊົມເຊີຍຕໍ່ຜົນງານການຊີ້ນຳນຳພາຂອງຄະນະພະແນກກະສິກຳປ່າໄມ້ໄລຍະຜ່ານມາ, ເຊິ່ງໄດ້ນຳພາຊີ້ນຳພະນັກງານປະຕິບັດໜ້າທີ່ການເມືອງ ສາມາດຍາດໄດ້ຜົນສຳເລັດຫຼາຍດ້ານ ແລະ ເນັ້ນໜັກໃຫ້ສືບຕໍ່ສຸມສະຕິປັນຍາເຫື່ອແຮງ, ຍົກສູງຮັບຜິດຊອບໜ້າທີ່ການເມືອງ, ນຳພາຊີ້ນຳໃຫ້ມີຜົນງານທີ່ຍິ່ງໃຫຍ່ກວ່າເກົ່າ. ທັງໝົດນີ້ຄືການນຳສະເໜີຂ່າວເຊົ້າອະລຸນວັນໃໝ່. ຂອບໃຈທຸກທ່ານທີ່ໄດ້ໃຫ້ກຽດຕິດຕາມຮັບຊົມ. ມາຮອດນີ້ ໂຄສົກທັງສອງ ພ້ອມດ້ວຍທີມງານຂ່າວ ຂໍລາທ່ານຜູ້ຊົມໄປດ້ວຍເວລາພຽງເທົ່ານີ້. ສະບາຍດີ. ສະບາຍດີ.